ສິດ ກໍມີພະຄູບາອາຈານເພິ່ນບອກວ່າ ກຳເຂົາເຮົາຢ່າໄປແຕະ. ເຂົ້າໃຈຄວາມໝາຍບໍ່? ກຳເຂົາເຮົາຢ່າໄປແຕະ. ສົມມຸດ ເອົ້າ ເຂົາຜິດງົວໂຕ້ຖຽງກັນ ຜົວເມຍເຂົາແຕະ ທະເລາະເບາະແວ້ງກັນ ເຮົາຢ່າຍື່ນມືໄປຫຍຸ້ງ ເພາະມັນບໍ່ແມ່ນກິດຂອງເຮົາ. ເຫັນໝູ່ຕີກັນ ເຫັນໝູ່ອັນນັ້ນ ເຫັນໝູ່ຊັງວຽກຊັງການ ເຮົາຢ່າໄປແຕະ ຢ່າໄປຮ່ວມ. ສົມມຸດວ່າເຫັນໝູ່ເຮັດບໍ່ດີ ເຮົາໄປສົມຮູ້ຮ່ວມຄິດນຳ ເຮົານີ້ເປັນຜູ້ໄດ້ຮັບກຳນຳ ເປັນຄົນຮ່ວມກັນໄປ. ສະນັ້ນເຮົາບວດເຮົາມາຕ້ອງສຶກສາເດີ. ເຫັນບໍ່ ພະໄຕປິດົກຢູ່ຕູ້ນີ້ ເອົາມາບໍ່ໄດ້ໃຫ້ມາວາງໄວ້ຊື່ໃດ. ຫ້ອງຮຽນພະອາຈານກຳລັງເຮັດ ອີກບໍ່ດົນກໍຊິແລ້ວ. ວັນເສົາວັນທິດເລີກຮຽນມາກໍຊິເປີດໃຫ້ອ່ານ ຊິສອນ ຊິພາອ່ານພາທ່ອງ. ຄູບາອາຈານເຮົາກໍຄືກັນ ເວລາວ່າງໆໃຫ້ເອົາໄປອ່ານ ໃຫ້ເອົາໄປສຶກສາ. ເພາະວ່າຫຍັງ? ເຮົາຢ່າຖິ້ມເວລາ 24 ຊົ່ວໂມງນີ້ໃຫ້ມັນເສຍລ້າ. ຢ່າຖິ້ມ ຢ່າຫາຍໃຈຖິ້ມລ້າ. ຢ່າຫາຍໃຈຖິ້ມໄປຊື່ໆ. ໃຫ້ຫາຍໃຈໃຫ້ມີຫຍັງຮູ້ບໍ່? ໃຫ້ຫາຍໃຈໂດຍມີສະຕິ. ການຫາຍໃຈຖິ້ມໄປຊື່ໆກັບຫາຍໃຈທີ່ມີສະຕິນີ້ສ່ຳຕ່າງກັນເດ້. ເຫັນບໍ່? ເຮົາຫາຍໃຈຄູ່ມື້ທີ່ຜ່ານມາ ຫາຍໃຈຖິ້ມຊື່ໆ, ແຕ່ຖ້າເຮົາມາກຳນົດນີ້ ມັນຮູ້ລົມຫາຍໃຈທຸກຂະນະ ມັນແຕກຕ່າງກັນ, ມັນແຕກຕ່າງກັນ. ເຮັດໃຫ້ເຮົາມີສະຕິ, ເຮັດໃຫ້ເຮົາມີປັນຍາ, ແກ້ໄຂວິກິດ, ແກ້ໄຂບັນຫາ, ແກ້ໄຂເລື່ອງລາວຕ່າງໆທີ່ມັນເກີດຂຶ້ນ ໂດຍກຳນົດລົມ, ກຳນົດລົມຫາຍໃຈ. ເມື່ອເຮົາມີບັນຫາ, ເມື່ອເຮົາເກີດຄວາມທໍ້, ເມື່ອເຮົາເກີດເລື່ອງເກີດລາວຫຍັງກໍຕາມ, ຖ້າເຮົາຫາຫົນທາງອອກບໍ່ເຫັນ, ໃຫ້ຈັບໂລດລົມຫາຍໃຈ, ຫາຍໃຈ, ກຳນົດລົມຫາຍໃຈໂລດ, ຢູ່ກັບຕົນເອງສາກ່ອນ. ຖ້າເຮົາຢູ່ນຳຕົນເອງແລ້ວ ຄວາມຄິດມາຢູ່ກັບຕົວເອງ, ມັນໄດ້ພິຈາລະນາວ່າ ໂອ້ ເລື່ອງນີ້ມັນສົມຄວນແກ້ໄຂໝ່ອງໃດ? ໂຕຂອງເຮົານີ້ເຮັດຜິດພາດອັນໃດ? ໂຕຂອງເຮົານີ້ເປັນແນວໃດ? ເຮົາເຮັດໄດ້ຫຼືຍັງ? ເຮົາທຳໄດ້ຫຼືຍັງ? ເຮົາປະຕິບັດໄດ້ຫຼືຍັງ? ສົມກັບທີ່ເຮົາເປັນຄູບາອາຈານ, ສົມກັບທີ່ເຮົາເປັນພະເປັນເຈົ້າຫຼືຍັງ? ສົມກັບເຮົາບວດເຂົ້າມາຫຼືຍັງ? ຝຶກ. ທຸກຄົນຕ້ອງໄດ້ຝຶກ. ບໍ່ມີຜູ້ໃດທີ່ວ່າບວດມາປຸບແລ້ວເປັນເລີຍ. ບວດເຂົ້າມາເພື່ອຝຶກ, ເພື່ອອົດ, ເພື່ອທົນ. ຫຼັກໆກໍຄືຄູບາອາຈານເຮົາ ຕ້ອງເປັນແບບຢ່າງໃຫ້ຕົວໃຫ້ແນ່. ຄືອາຈານວ່າ ສິ່ງໃດທີ່ມັນບໍ່ດີເຮົາຖິ້ມໄປ, ເຮົາເອົາແຕ່ສິ່ງດີ, ເອົາແຕ່ສິ່ງດີມາໃຊ້. ຄວາມໂກດ ພະຍາຍາມດັບມັນລົງດ້ວຍສະຕິ, ຄວາມໂລບ ພະຍາຍາມດັບມັນດ້ວຍສະຕິ, ຄວາມອິດສາຢ່າໃຫ້ມັນມີ, ດັບມັນດ້ວຍສະຕິ, ດ້ວຍສະມາທິ, ດ້ວຍປັນຍາ. ຄວາມຂະຫຍັນຄືຄວາມພາກພຽນໃຫ້ມີ, ຂັນຕິກໍໃຫ້ມີ. ເພາະນັກບວດນີ້ເປັນອັນໃດທີ່ວ່າຕ້ອງໄດ້ຝຶກ, ໄດ້ອົດທົນ. ນັກບວດນີ້ຕ້ອງເປັນຄົນທີ່ອົດທົນທີ່ສຸດ, ຕ້ອງເປັນຄົນທີ່ຂະຫຍັນທີ່ສຸດ. ເພາະຫຍັງ? ພາກພຽນ, ອົດທົນ, ສູ້ກັບສິ່ງທີ່ມັນຈະເກີດຂຶ້ນ, ສູ້ກັບໃຈຕົວເອງ. ເຮົາບໍ່ໄດ້ໄປຕີເຂົາໃດ, ເຮົາບໍ່ໄດ້ໄປຂ້າເຂົາໃດ, ບໍ່ໄດ້ໄປຟັນ, ບໍ່ໄດ້ໄປແທງ, ບໍ່ໄດ້ໄປຍິງກັນ. ຍິງມັນ, ຍິງກັບໂຕເຮົາ, ຄູບາອາຈານ, ຍິງກັນ, ຍິງໃນໂຕ, ຍິງໃນໃຈເຮົາ, ຍິງກັບໃຈຕົນເອງ, ຕີກັບໃຈຕົນເອງ, ສູ້ກັບໃຈຕົນເອງ. ກະຖ້າເຮົາເຮັດບໍ່ໄດ້ເລີຍ, ແພ້, ແພ້ຊະ. ຖ້າແພ້ເຮັດໃຫ້ເກີດຄວາມຂີ້ຄ້ານ, ເກີດຄວາມຂີ້ກຽດ, ໜ້າທີ່ກໍບໍ່ເຮັດ, ວຽກງານກໍບໍ່ເຮັດ, ກິດຈະວັດກໍບໍ່ທຳ, ເຂົ້າກໍບໍ່ລົງສັນ, ປະຕິບັດກໍບໍ່ປະຕິບັດ, ເກີດຫຍັງຂຶ້ນບາດນີ້? ເກີດໂທດແກ່ຕົນ, ກໍ່ໃຫ້ເກີດໂທດແກ່ຕົນເອງ. ເອງຫັ້ນນະ ເປັນຄົນທີ່ບໍ່ເອົາ ເຮັດໃຫ້ຕົນເອງເປັນຄົນທີ່ເຮັດຫຍັງບໍ່ເປັນ ເຮັດໃຫ້ຕົນເອງນັ້ນເປັນຄົນທີ່ຂີ້ຄ້ານ. ໄປຢູ່ໃສເຂົາກໍບໍ່ມັກໃນຄົນຂີ້ຄ້ານ ແມ່ນບໍ່ຈົວ? ນີ້ ຢູ່ໃສໃຜກໍບໍ່ມັກຄົນຂີ້ກຽດຂີ້ຄ້ານ. ຖ້າເຮົາເປັນຄົນຂະຫຍັນ ເຮົາເປັນຄົນທີ່ດຸໝັ່ນສຶກສາຮ່ຳຮຽນ ຢູ່ໃສໃຜກໍຮັກ ຢູ່ໃສໃຜກໍແພງ. ມີຫຍັງເຂົາກໍໃຫ້ ມີຫຍັງເຂົາກໍເອົາ ເຫັນບໍ່? ແຕກຕ່າງກັນເດ້ ລະຫວ່າງຄົນຂີ້ຄ້ານກັບຄົນຂະຫຍັນ. ສະໄໝກ່ອນກໍມີເດ້ສອງສ່ຽວ, ສ່ຽວຄົນໜຶ່ງເປັນຄົນດຸໝັ່ນຂະຫຍັນ, ອີກສ່ຽວຄົນໜຶ່ງເປັນຄົນຂີ້ຄ້ານ. ເຂົາມາຈາກບ້ານນອກ ເຂົາໄປຫາເງິນຢູ່ໃນເມືອງ ໄປຫາເງິນນຳກັນ. ສ່ຽວຄົນທີໜຶ່ງໝັ່ນແທ້ ໝັ່ນວ່າຫາເງິນທຸກວິທີທາງ, ວຽກນີ້ເຮັດວຽກແລ້ວໄປກໍ່ສ້າງ ຄ່ຳມາໄປຮັບ ເອີ້ນຫຍັງ ເສີບອາຫານຕໍ່. ຕື່ນເຊົ້າມາໄປສົ່ງຂອງ, ບ່າຍມາໄປເຮັດວຽກ. ອີກຄົນໜຶ່ງລະເປັນຫຍັງ? ກິນແລ້ວນອນ ກິນແລ້ວນອນ ກິນແລ້ວນອນ, ວຽກກໍບໍ່ເຮັດ ເຮັດຫຍັງກໍບໍ່ເຮັດ. ຜົນສຸດທ້າຍມາເປັນຈັ່ງໃດ? ຄົນທີ່ດຸໝັ່ນຂະຫຍັນວຽກ ລົດກໍມີ ເຮືອນກໍມີ ເງິນກໍມີ ຊື້ຢູ່ຊື້ກິນ ມີຄົບ. ແຕ່ຄົນຂີ້ຄ້ານຂີ້ກຽດ ບໍ່ມີອີ່ຫຍັງ ໄດ້ເປັນຂໍທານ ໄດ້ເປັນຂໍທານຕາມຖະໜົນຫົນທາງ. ຈົວຢາກໄດ້ຫຍັງ? ເອົາແບບໃດ? ຢາກເປັນຂໍທານ ຫຼືວ່າຢາກເປັນຄົນທີ່ອຸດົມສົມບູນນະ? ສະນັ້ນເຮົາຕ້ອງຝຶກເອົາເດີ ຝຶກເອົາ ປະຕິບັດເອົາ. ຄືອາຈານບອກເດີ ຈົວ ຄູບາ ພະເຮົາ ເຮົາຕ້ອງພິຈາລະນາເອົາ ພິຈາລະນາຕົວເອງເອົາ ພິຈາລະນາ. ຄູບາອາຈານເພິ່ນໄດ້ມີໄດ້ແຕ່ພຽງແຕ່ຊີ້ແນະແນວທາງແນະນຳ, ແຕ່ການປະຕິບັດມັນຂຶ້ນຢູ່ຕົວເຮົາ ແລະ ຕ້ອງພິຈາລະນາເອົາ. ຈົວນີ້ພິຈາລະນາເອົາເດີລູກເດີ ຕັ້ງໃຈຮຽນ ຕັ້ງໃຈສຶກສາ. ອ້າວ ໃກ້ເວລາສວດມົນແລ້ວ ອາຈານເພິ່ນມາແລ້ວ. ເອີ້ນມາ ອໍ ຄືເພິ່ນມານັ່ງຢູ່ນີ້ຊັ້ນດອກ ບໍ່ເຫັນມາຈັກເທື່ອ. ເອົາໄມໃຫ້ເພິ່ນ. ໂອ້ ຈານບໍ່ໄລ່ດຸໃຜນໍມື້ນີ້ ຮະ? ຈານບໍ່ໄລ່ດຸໃຜນໍມື້ນີ້ ດຸອ້າຍຈົວໄດລະ? ຫຶ? ຈົວໃດ? ຈິມมี่ບໍ່? ໃສ່ຕົງໆບໍ່? ໃສ່ຕົງໆ. ໂອ້ໂທ້ ນັ່ງອີງຝາຢ່າງນີ້ ອີງຝາໄດ້ຫຼັບໄດ້ໝູຍ. ນັ່ງອີງຝາຊິຫຼັບແທ້. ເບິ່ງກັນ ຈະໄດ້ນັ່ງເປັນລະບຽບ. ເອົາ ອັນນີ້ ແຖວນີ້ຈົວໃດລະ? ຮະ? ຈົວປາ ຈົວປາໄປໃສລະ? ໂອ້ ໄດ້ລັອກຫ້ອງໄວ້ລະເນາະ. ບໍ່ຊັ້ນຊິໂດດຊ້າຍໂດດຂວາໄດ໋. ຈົວຄຳເຊົາຄືໄປນັ່ງຫຼັງໝູ່ໝົດເລີຍ? ຮະ? ໂອ້ ໂຈນີ້ ຄືບໍ່ເຂົ້າແຖວ? ໂອ້ ຢ່າຂໍສະຫຼັບໄດ໋. ເອົາ ມາ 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 ຂຶ້ນມາລະ. ນີ້ ໂອ້ ຜູ້ໃດເອົານ້ຳສຸຂະພາບມາຖວາຍມື້ນີ້? ຮະ? ຂອງຜູ້ໃດ? ຜູ້ໃດເອົາຖວາຍ? ໂອ້ ແມ່ນເຂົາມາຖວາຍຂ້ອຍບໍ່ ຫຼືວ່າຖວາຍສູ່ເຈົ້າ? ຮະ? ແລ້ວຖວາຍໃຫ້ພະອາຈານໃຫ້ຈົວໄປກິນໝົດ. ແນ່ ລັກກິນນ້ຳພະໝົດ. ແມ່ນຫຍັງລະ? ໂອ້ຍ ໂຈນ້ອຍເຮົາດູ ເຮັດຈັ່ງໃດມື້ນີ້? ຝົນຕົກ. ມື້ອື່ນກໍໄປໂຮງຮຽນອີກເນາະ. ມື້ຮືອົດເອົາ ຍັງອີກສອງມື້ພັກ. ຊິໄດ້ຕຽມເຮັດວຽກແລ້ວໃດ໋ ບັດນີ້ກະຖິນເຮົານະ. ໂອ້ຍ ຕາຍ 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 ຕາຍ. ຈໍເຂົ້າມາ ຈໍເຂົ້າມາ ແມ່ອອກເອີຍ ນອນກໍບໍ່ຫຼັບ ນອນກໍບໍ່ຫຼັບລະໃດ໋ບາດນີ້ນະ. ຢ້ານຄົນມາຫຼາຍ ກໍຈັກຊິເຮັດຈັ່ງໃດລະບາດນີ້. ໂຮງທານກໍບໍ່ມີ. ຕາຍແທ້ບາດນີ້ ຢ້ານແມ່ອອກອົດເຂົ້າແທ້ບາດນີ້. ໄດ້ຫາໂຮງທານແລ້ວເຮົາ. ອອກໂຮງທານ ໂຮງທານແກງໜໍ່ໄມ້ ໂຮງທານເຝີ ໂຮງທານສົ້ມຕຳ. ຢ້ານບໍ່ມີໂຮງທານ ອອກຕົນຍາດໂຍມມາຫຼາຍ ເພາະວ່າຄະນະສາຍບຸນຄິດວ່າບໍ່ຕ່ຳກວ່າ 1000 ຊະໄປ. ວັດພະອາຈານເຮັດຫຍັງກະຄືເຂົາເວົ້ານັ້ນລະ ເຮັດຫຍັງທຳຫຍັງກະບໍ່ມີວ່າອັນໜ້ອຍ. ຄິດເບິ່ງ ຂະໜາດຍົກພະບໍ່ໄດ້ບອກໃຜ ຍັງເຕັມວັດ. ແມ່ໝີຮູ້ໄດ້ຈັ່ງໃດ? ອໍ ກໍເລີຍ ອໍ ຂະໜາດບໍ່ຮູ້ໄດ້ ຂະໜາດບໍ່ບອກ ສະແດງວ່າແມ່ໝີແມ່ບຸນນີ້ໄດ້ບຸນເຕັມທີ່ໃດ໋. ແມ່ວັນບໍ່ມາບໍ່ມື້ນີ້? ໂອ້ ໃກ້ຮອດກະຖິນມາເທົ່າໃດແຮ່ງຈໍເຂົ້າມາ ຈໍເຂົ້າມາ. ງານກະຖິນນີ້ຊິ ບັດນີ້ຊິຈັດໃຫ້ເປັນລະບຽບ ນັ່ງພື້ນ ບໍ່ເອົາໂຕະມາຫຼາຍ. ເຈົ້າພາບກໍນັ່ງພື້ນ ເຈົ້າສັດທາກໍນັ່ງພື້ນ ໃຫ້ນັ່ງກັບພື້ນໃຫ້ໝົດ ໃຫ້ນັ່ງໂຕະແຕ່ພະນັ່ງສູງ ເພາະວ່າຖ່າຍພາບອອກມາຈະໄດ້ງົດງາມ. ຮູ້ບໍ່ເປັນຫຍັງຈະບໍ່ໃຫ້ນັ່ງໂຕະ ບໍ່ໃຫ້ນັ່ງຕັ່ງ? ບໍ່ມີເງິນເຊົ່າໂຕະ ບໍ່ມີເງິນເຊົ່າຕັ່ງ. ປ່ຽນເອົາເງິນເຊົ່າໂຕະ ປ່ຽນເອົາເງິນເຊົ່າຕັ່ງມາເຮັດສາລາຕໍ່ເນາະ. ອູ້ ເມື່ອກີ້ນີ້ໝົດຫຼາຍຂະໜາດແມ່ອອກ ລວມໆ 400 ກວ່າລ້ານ ປະຕູ. ກໍເລີຍປ່ຽນແຜນລະບັດນີ້ນະ ເຈັບແຂ້ງກໍອົດເອົາ ເຈັບຂາກໍອົດເອົາ. ບໍ່ໄຫວເນາະ. ມື້ນີ້ກໍເລີຍວາງແຜນຄ່າວໆ ຍາດຕິທຳ ຍາດໂຍມກໍມາແຕ່ໄທແນວໃດ ເຫັນບໍ່ ພະອາຈານບອກແລ້ວ ເວົ້າແລ້ວເຂົາຫາວ່າໂມ້ ວ່າຈັ່ງໃດ? ແຕ່ກ່ອນບອກວ່າຊິເອົາຍາດໂຍມ ຍາດຕິທຳຢູ່ຝັ່ງລາວນີ້ໄປເຮັດບຸນຢູ່ໄທ. ລຳດັບຕໍ່ໄປຊິເອົາພີ່ນ້ອງຄະນະສາຍບຸນ ສາຍຍາດຕິທຳຢູ່ໄທນີ້ມາເຮັດບຸນຢູ່ລາວ. ຕອນນີ້ນະ ເປົ້າ ຈະບໍ່ບອກລົດຕູ້ ບອກແທັກຊີ ບອກລົດຕູ້ກັບບອກແທັກຊີ ພວກຢູ່ດ່ານນະ ຢ່າເອົາແພງຫຼາຍເດີ ຖ້າເອົາແພງຫຼາຍນີ້ ຢ້ານເຂົາບໍ່ມາໃດ໋. ເອົາພໍສົມມາພາຄວນ ສະເພາະລົດຕູ້ມາດ່ານມານີ້ກະໄປກັບກະປະມານ 2500 ຫຼື 3000 ກະພໍໄປພໍມາຢູ່. ແຕ່ຖ້າເອົາເປັນໝື່ນນີ້ ໂອ້ ຕາຍແທ້ ເຂົາຫຼັບປິດ. ຍັງບອກວ່າຄະນະສາຍບຸນສາຍຍາດຕິທຳມື້ວັນນັ້ນນະ ໂອ້ ມາຫຼາຍໃດ໋ ມາຮ່ວມສ້າງບາລະມີນະ. ພໍອອກຕົນຍາດໂຍມຢູ່ປະເທດໄທມາເປັນຈັ່ງໃດ? ກະມີການຊື້ເຂົ້າຊື້ນ້ຳ ຊື້ອາຫົງອາຫານ ຊື້ເຄື່ອງຢູ່ຂອງກິນເນ່ ນັກທ່ອງທ່ຽວເລີ່ມເຂົ້າມາແລ້ວໃດ໋. ນັກທ່ອງທ່ຽວມາທ່ຽວປະເທດລາວ ສົມມຸດເຂົາມາປຶບ ໂອ້ ໄປວັດອາຈານລິນນີ້ ຄັກ ມ່ວນ ທ່ຽວວຽງຈັນ ທ່ຽວວຽງຈັນເສັດຮຽບຮ້ອຍ ຕໍ່ໄປທ່ຽວວັງວຽງ ພໍໄປທ່ຽວວັງວຽງເສັດຮຽບຮ້ອຍ ມາໄປຕໍ່ຫໍຜະລິດຕະພັນ ໄປຖ່າຍຮູບຢູ່ພະທາດຫຼວງວຽງຈັນ ໂອ້ ເຂົ້າປາອາຫານກໍຄືກັບບ້ານເຮົາວ່າຊັ້ນ. ນີ້ ເຮົາຕ້ອນຮັບເຂົາດີນະ ນັກທ່ອງທ່ຽວເຂົາເວົ້າຕໍ່ໆມາ ແລ້ວມາຂໍພົງຂໍພອນກັບພໍ່ປູ່ແມ່ຍ່າ ກັບໄປມີໂຊກອີກ ມາອີກນະ. ເພາະສະນັ້ນແລ້ວ ພໍ່ອອກແມ່ອອກ ອອກຕົນຍາດໂຍມຢູ່ຝັ່ງໄທເດີ ມາທ່ຽວປະເທດລາວ ບໍ່ຍາກດອກ ມາທ່ຽວປະເທດລາວນະ ບໍ່ຄືໄປຂະເໝນ ບໍ່ຄືໄປພະມ້າ ບໍ່ຄືໄປຫວຽດນາມ. ເປັນຈັ່ງໃດ? ຮູ້ພາສາກັນ. ສົມມຸດວ່າຖ້າຄົນໄທວ່າ ໂອ້ຍ ຜົມຫິວຂ້າວອະ ຄົນລາວກັບເພິ່ນກໍ ອໍ ຫິວຂ້າວເຫລອ ນະ ເພິ່ນກໍເບິ່ງໜັງໄທເດ້ ເພິ່ນກໍພໍຮູ້ພາສາໄທ. ບໍ່ວ່າຕິ ເບິ່ງໜັງໄທຄູ່ມື້ຢູ່ ເວົ້າພາສາໄທ ເວົ້າ ຄຸນທານຂ້າວກໍບໍ່ເປັນ. ຄືແມ່ອອກໜຶ່ງບອກວ່າ ຄົນໄທບອກວ່າ ອໍ ອັນນີ້ຂາຍເທົ່າໃດ? ເພາະວ່າເພິ່ນກໍວ່າພາສາເມີຍເພິ່ນແຫຼະວ່າ ຂາຍບໍ່ເປເຈອັນນີ້ນະ. ເຂົາກໍງົງແຫຼະ ເວົ້າພາສາທ້ອງຖິ່ນໃສ່ເນາະ ເວົ້າພາສາເມີຍໃສ່ຊິງົງຕຶບ. ໄຄຢູ່ດອກ ຖ້າຜູ້ໃດຮູ້ພາສາໄທແດ່ກໍ ອ້າຍຈົວເດີ ມື້ນັ້ນນະ ເວລາອອກຕົນຍາດໂຍມມານີ້ ເຮົາຊິສວດພະຫົງ ສວດພະຫົງ ເອົາສວດງາມໆໃດ໋ ຫົ່ມຜ້າດີໆ ຄືພະອາຈານເວົ້າລະ ຊັກຜ້ານະ ຜ້າກະຊັກໃຫ້ຫອມໆ ມື້ນັ້ນນະ ໃສ່ແຟັບ ຖ້າບໍ່ມີກໍເດ້ ສັ່ງຊື້ນຳພໍ່ອອກສອນເພັດນັ້ນເດ້ ບໍລິສັດຂາຍແຟັບໃດ໋. ສົມມຸດວ່າ ໂອ້ຍ ອາຈານ ແຟັບກະຊັກແລ້ວ ຜ້າກະຊັກແລ້ວ ຂະນ້ອຍນີ້ ກິ່ນຕົວນີ້ແຮງເດ້ ສະບູລາວນີ້ ລາວກໍມີສະບູໃດ໋ ຂາຍສະບູອີກນະ ບໍ່ທຳມະດາໃດ໋. ສົມມຸດວ່າ ໂອ້ ອາຈານ ສະບູກະໃຊ້ລະ ເສຍທີ່ນະດຽວອາຈານເອີຍ ອັນສະຜົມບໍ່ມີ ວ່າຕິ ອັນສະຜົມຫົວລ້ອນໆນີ້ກໍຍັງວ່າສະຊ້ຳຄືແມ່ອອກ ສະຜົມກໍມີອີກ ແມ່ນບໍ່? ໂອ້ ຜະລິດຫຼາຍຢ່າງໃດ໋ ບໍລິສັດເພັດພາວເວີຈຳກັດ ພຽງຜູ້ດຽວ. ໂອ້ ນະ ໃຫ້ໄດ້ທຸລະກິດປັງໆ ແທ້ແມ້ເນາະ. ຈັກຊ່ຳໃດແມ່ອອກ ພະອາຈານຊິເລົ່າໃຫ້ຟັງ. ທີແລກນະ ສະບູເນາະ ຜູ້ໃດຊິກ້າໃຊ້ແມ່ນບໍ່? ບໍ່ເຄີຍຊິ ຫ້ວຍ ຖາມວ່າເຈົ້າເອົາຫຍັງເຮັດວ່າຊັ້ນ ເອົາຂີ້ໝິ່ນ ເອົາຂີ້ໝິ່ນ ເອົາໃບເບີບົກ ໃບມະກູດ ໝາກນາວ ຫົວຕະຄອກ ຕະໄຄ ໝາກເຜັດ ໝາກເກືອ ແປ້ງນົວ. ຫ້ວຍ ອັນນີ້ມັນຕົ້ມຍຳລະຕົວນີ້ນະ. ບໍ່ແມ່ນເຄື່ອງປຸງ ຍັງຂາດແຕ່ແນວດຽວແມ່ນຫຍັງ? ຍັງຂາດແຕ່ປາ. ກໍເລີຍເອົາມາໃຊ້ ກໍດີນຳລາວຢູ່ໃດ໋ ເນັ້ນໜ້າພະອາຈານນີ້ ບໍ່ຂຶ້ນສິວເນາະ ກໍດີນະ. ໂອ້ ກໍເລີຍນີ້ລະ ການລົງມືເຮັດ ການລົງມືທຳ. ທີແລກນີ້ໃສ່ກະປ໋ອງມາໄດ໋ແມ່ອອກເອີຍ ກະປ໋ອງກໍບໍ່ແມ່ນທຳມະດາແມ່ອອກເອີຍ ກະປ໋ອງນ້ຳດື່ມ ເກັບຢູ່ວັດ ບໍ່ໄດ້ໄປຊື້ຈັກບາດ ບໍ່ໄດ້ເສຍເງິນຈັກກີບ ຫາເກັບເອົາ ໄອ້ຈົວໄອ້ເນນ. ບັດນີ້ພໍເກັບ ເກັບໄປເກັບມາ ໄອ້ຈົວນ້ອຍເນາະ ໄອ້ຈົວນ້ອຍຊ່ອຍເກັບ ເຂົາຄິດລາຄາໄດ໋ ບັດນີ້ນະ ໄອ້ຈົວກໍເລີຍ ຫ້ວຍ ມື້ໃດກໍມື້ເກັບຊິ ໄອ້ຈົວກໍວ່າ ເອົາແມ້ 10 ປ໋ອງຕໍ່ 1000 ກີບ. ໄອ້ຈົວມັນເລີ່ມສະຫຼາດແລ້ວເນາະແມ່ອອກ ວັນນີ້ກໍເລີຍໄດ້ມາໃຊ້ມາແລ້ວແຫຼະ ກໍປະຄັກໃຫ້ລາວຢູ່ໃດ໋. ຈັກຊ່ຳໃດແມ່ອອກເອີຍ ລາວໂຄສະນາຂາຍແຟັບ ລາວຖ່າຍລົງເຟສບອກວ່າ ຂອງດີບໍ່ຈຳເປັນຕ້ອງໂຄສະນາເນາະ ຖ້າຜູ້ໃດຖືກໃຈຜູ້ນັ້ນຊື້ເອງເນາະ. ເຈົ້າກໍເຮັດລອງເບິ່ງແມ້ ໄປ ປິ່ນເອົາຮູບພາບຂອງແມ່ອອກຈິນນີ້ນະ ທີ່ຂາຍດັງໆ ສິນຄ້າເກັ່ງໆ ຫັ້ນນະ ເອົາມາໃສ່ແຕະໃສ່ຫຼັງ. ແຕ່ຢ່າເອົາເມຍເຈົ້າໄລ່ນຳໃດ ຂາຍບໍ່ອອກແທ້ໃດ. ແຕ່ຖ້າເອົາແມ່ອອກຈິນນີ້ນະ ໂອ້ ມາຂາຍຊິແມ່ນທະລຸເປົ້າທ່ານເຈົ້າ. ຂ້ານ້ອຍໄດ້ແຮງບັນດານໃຈນຳພະອາຈານນີ້ນະ ພະອາຈານມັກໄລ່ມັກເວົ້າຕະຫຼອດວ່າ ເຮົານີ້ໄດ້ແຕ່ຄິດແຕ່ບໍ່ກ້າລົງ ແນ່ ກ້າລົງມືເຮັດ ກ້າລົງມືທຳ ກໍຄືພະອາຈານນີ້ແຫຼະ ບໍ່ກ້າລົງມືເຮັດ ບໍ່ກ້າລົງມືທຳ ຂີ້ຄ້ານມັກງ່າຍ ກິນຫຼາຍນອນເວັນ ເປັນຈັ່ງໃດລະບາດ? ຄວາມຄິດກໍມັນກໍຢາກສິກແລ້ວນີ້. ແຕ່ຖ້າເຮົາເຮັດວຽກນີ້ ຈະວ່າເອົາແມ ບໍ່ອອກ ໄມ່ອອກ. ພະອາຈານກໍເລີຍບອກວ່າ ເອົາ ຊິສ້າງພະເຈົ້າໃຫຍ່ນີ້. ເຂົາຖາມວ່າຈັກປີຈັ່ງແລ້ວ? ຈັກແຫຼະ ຖ້າສຸເຈົ້າຊ່ອຍຂ້ອຍກໍຫຼາຍ ບໍ່ເກີນ 10 ປີ. ສົມມຸດວ່າຖ້າ 10 ປີນີ້ ເອົາ ບໍ່ອອກ ໄມ່ອອກ ເອົາ ຢ່າງແມ່ໃຫຍ່ບຸນ ຕອນນີ້ 60 ເທົ່າໃດລະ? 70 ແລ້ວບໍ່? ສົມມຸດວ່າ 10 ປີສ້າງພະເຈົ້າສຳເລັດ ແມ່ໃຫຍ່ບຸນນີ້ອາຍຸ 80 ໂອ້ ຂ້ອຍດີໃຈວ່າຊັ້ນ ໄດ້ໄປອຸປະຖາກພະອາຈານລິນຕັ້ງແຕ່ພຸ້ນໃດ ເພິ່ນມາເບິ່ງປີແລກນີ້ ອັນນີ້ 10 ປີລະແນ່ ພະກໍຍັງສ້າງຂຶ້ນເລື້ອຍໆແນ່ ພູມໃຈໃດ. ສົມມຸດວ່າ ໂອ້ ອາຈານລິນນີ້ນະ ເພິ່ນບໍ່ເຮັດຫຍັງວ່າຊັ້ນ ແຕ່ລະມື້ເພິ່ນນັ່ງຢູ່ຊື່ໆນະ. ເພາະສະນັ້ນແຫຼະ ນີ້ລະ ພະອາຈານເລີຍຊິສ້າງພະເຈົ້າໃຫຍ່. ບາງຄົນກໍຍັງຖາມວ່າ ອາຈານຊິສ້າງເທົ່າໃດແທ້? ຊິສ້າງຢູ່ໃສ? ຂ້ອຍກໍບອກວ່າ ໂອ້ ຂ້ອຍກໍລອງຜິດລອງຖືກ ຂ້ອຍກໍສີໄປໝົດລະ. ທີແລກວ່າຊິສ້າງຢູ່ນີ້ ເສັດຮຽບຮ້ອຍຂະຫຍັບໄປນັ້ນ ເສັດຮຽບຮ້ອຍຂະຫຍັບໄປນັ້ນ. ພະອາຈານຫຼາຍຄົນຖາມວ່າ ເອົາ ຕົກລົງຊິສ້າງຢູ່ໃສ? ມື້ໃດທີ່ວາງສີລາເລີກ ມື້ໃດພຸ້ນລະ ຊິຮູ້ວ່າຊິສ້າງບ່ອນໃດ. ເພາະວ່າອີ່ຫຍັງ? ເພາະວ່າເຮົາບໍ່ທັນໄດ້ປະຊຸມກັນ ຕ້ອງປະຊຸມກັນ ຕ້ອງເວົ້າ ເວົ້າຜິດເວົ້າຖືກ ເສັດຮຽບຮ້ອຍເຮົາມາວິເຄາະ ມາວິເຄາະມານັ້ນນຳກັນ. ພະອາຈານຈະຍ່າງແຖວນີ້ແຫຼະ ຢ້ານຄູບາກ້ຳ ຢ້ານຄູບາຈ້ອຍ ຄູບານ້ອຍ ຄູບາກຸ້ງ ຄູບາມີໄຊ ຄູບາສິນ ລອງເບິ່ງອົງໃດຊິຢູ່ສ້າງພະເຈົ້ານຳພະອາຈານ. ຢ້ານແຕ່ແນວດຽວເນາະ ແມ່ອອກນະ. ຢ້ານຫຍັງ? ຮະ? ຢ້ານລາສິກຂາ. ລອງເບິ່ງ ຊິບວດແຂ່ງກັນ ລອງເບິ່ງເນາະ ຜູ້ໃດຊິເກັ່ງ ຜູ້ໃດຊິທົນ. ບາງຄົນນີ້ ໂອ້ຍ ຂ້ານ້ອຍນີ້ ອາຈານເອີຍ ຢາກສິກລະໃດ. ຖາມວ່າ ເອົາ ເປັນຫຍັງຢາກສິກ? ບວດນີ້ ນອນກໍຕື່ນເຊົ້າ ເຂົ້າກໍບໍ່ໄດ້ສັນສາມມື້ ສັນມື້ດຽວ ຢາກໍບໍ່ໄດ້ສູບ ເຫຼົ້າກໍບໍ່ໄດ້ກິນ ກາງຄືນກໍບໍ່ໄດ້ໄປ. ອ້າວ ຄົນເຄີຍໄປທ່ຽວ ໄປກິນ ໄປຫຼິ້ນ ໄປມ່ວນໄປມັນ ມາບວດນຳພະອາຈານ ພະອາຈານບໍ່ໃຫ້ໄປແລ້ວ. ຖ້າໄປກໍແມ່ນໄດ້ລາສິກຂາ ກໍເລີຍມາຄູ່ມື້ນີ້ກໍທຸ່ນທ່ຽງ. ອົດທົນແລ້ວກໍໄດ້ນີ້ ອົດທົນ ອົດທົນແລ້ວກໍຝຶກຝົນຕົນເອງນີ້ລະ ມານັ່ງສະມາທິພາວະນາ. ບາງຄົນຍັງຖາມວ່າ ອາຈານ ອາຈານ ອາຈານກໍຮ້າຍຄູບາອາຈານຢູ່ຫວາ ຮ້າຍຈຸຄູບາຢູ່ຫວາ? ພະອາຈານວ່າບໍ່ຮ້າຍ. ບາງຄົນກໍຖາມ ເປັນຫຍັງຄືບໍ່ຮ້າຍລະ? ຊິຮ້າຍເຮັດຫຍັງ? ເຂົາກໍມີຫົວໃຈເນາະ. ປ່ຽນຈາກຮ້າຍມາເປັນຊົມເອົາ. ສົມມຸດວ່າ ໂອ້ ຄູບາຈ້ອຍນີ້ນະ ເພິ່ນຕື່ນແຕ່ເຊົ້າໃດ໋ ຕື່ນມາແຕ່ກໍໄປປຸກໄອ້ຈົວໄອ້ເນນ ວ່າ ກູກໍໄດ້ຕື່ນແຕ່ເຊົ້າຢູ່ວະ ແນ່ ສົມມຸດວ່າເຮົາຊົມນະ ເພິ່ນກໍເລີ່ມຕື່ນແຕ່ເຊົ້າແລ້ວເດ້ ບາດນີ້ກໍຕື່ນຕັ້ງແຕ່ 4 ໂມງ ໄປປຸກໄອ້ຈົວມາສວດມົນ. ເບິ່ງແມ່ ຍາພໍ່ສິນນະ ແຕ່ລະມື້ເພິ່ນຕື່ນແຕ່ເຊົ້າມາເຄາະໄອ້ຈົວໄອ້ເນນໃດ໋. ໄອ້ຈົວໄອ້ເນນກໍຟັງຄວາມໃດ໋ ເພິ່ນຈັບໄມ້ແຊ່ຂຶ້ນມາແລ້ວ ໂອ້ຍ ຈົວໝອບກັບພື້ນໃດ໋. ເບິ່ງແມ່ ຄູບາກຸ້ງນະ ເພິ່ນກວາດລານທຳ ພາໄອ້ຈົວໄອ້ເນນກວາດລານທຳ. ນີ້ ສົມມຸດເຮົາເວົ້າຈັ່ງຊີ້ ຫ້ວຍ ບາງຄົນເນາະ ປ້າ ອາຈານ ຂະໜາດເຮົາບໍ່ໄດ້ເຮັດ ເພິ່ນຍັງເວົ້າ ປ້າ ກູຕ້ອງໄດ້ເຮັດແລ້ວວະ ນີ້ ແຕ່ສົມມຸດເຮົາໄປເວົ້າວ່າ ອາຈົວປາ ສວດມົນກໍຄືຍຶກໆຍັກໆ ຍຶກໆຍັກໆ ນີ້ ຫ້ວຍ ອາຈົວປາກໍນ້ອຍໃຈແລ້ວ ບາດນີ້ໄປໃສອີກລະ ນັ່ງຢູ່ນີ້ເນາະ ອາຈົວປາກໍນ້ອຍໃຈແລ້ວ ເສັດຮຽບຮ້ອຍຈັ່ງໃດ ອາຈົວປານ້ອຍໃຈແລ້ວເຮັດຈັ່ງໃດນະ ຄຽດ ຄຽດແລ້ວເປັນຈັ່ງໃດ? ໂອ້ ຢາກສິກກໍ ຢາກສິກຢ່າງດຽວບໍ່ພໍໃດ໋ ເປັນຈັ່ງໃດ? ດ່າອີກໃດ໋ ໂອ້ຍ ກູບໍ່ຢູ່ນຳອາຈານລິນ ມີແຕ່ຮ້າຍ ດຽວເຮັດເປັນຈັ່ງໃດ? ບໍ່ທັນຢາກສິກຕິເຈົ້າປາ ເປັນຫຍັງຈັ່ງບໍ່ຢາກສິກ? ຮະ? ນີ້ ບໍ່ຢາກສິກແລ້ວ ສະບາຍເນາະ ເນາະ ສະບາຍຈິດສະບາຍໃຈ. ຢ່າງອອກຕົນຍາດໂຍມມາສວດມົນນຳພະອາຈານ ບໍ່ມີໃດພະອາຈານຊິຮ້າຍນະ. ບາງຄົນນະ ໂອ້ຍ ຢ້ານອາຈານລິນຮ້າຍວ່າຊັ້ນ. ໜ້າຕາດີປານນີ້ຊິບໍ່ເຄີຍຮ້າຍໃຜດອກຫວາ. ແນ່ ຖ້າຜູ້ໃດເບິ່ງ ຜູ້ໃດໃຈຮ້າຍນະ ໄອ້ຈົວໄອ້ເນນຢູ່ນຳກັນໜ້ອຍແມ່ນບໍ່? ເບິ່ງແມ້ເຮີ້ຍ ສັງເກດເບິ່ງແມ້ວັດບາງວັດນະ ໄອ້ຈົວຢູ່ນຳກັນຍັງບໍ່ມີໃດ ແມ່ນບໍ່? ໂດຍສະເພາະ ແນ່ ເຈົ້າຢ່າເວົ້າ ເຈົ້າ ຖ້າເຮົາຮ້າຍເຂົານະ ກໍຄືແມ່ອອກນີ້ແຫຼະ. ສົມມຸດວ່າ ເອົ້າ ແມ່ມີ ເຈົ້າໄປຊື້ມາອີຫຍັງນຳນີ້ ສົມມຸດຮ້າຍລາວນີ້ນະ ເສຍດາຍເງິນ. ແທ້ຊິ ໂອ້ ບອກວ່າ ໂອ້ ແມ່ມີເອີຍ ມື້ນີ້ເຈົ້າຊື້ນ້ຳມານີ້ ຂໍໃຫ້ເຈົ້າໂຊກດີລ່ຳລວຍ ໃຫ້ເຈົ້າສຸຂະພາບແຂງແຮງເດີ ທັງແມ່ມີແມ່ບຸນເດີ. ເຂົາກໍ ໂອ້ ອາຈານເພິ່ນໃຫ້ພອນຂ້ອຍ ມື້ອື່ນຂ້ອຍຊື້ມາອີກ. ແນ່ ຄົນເຮົານີ້ນະ ສົມມຸດວ່າເຈົ້າໄປຊື້ມາເຮັດຫຍັງລະ ເສຍເງິນ ເສຍດາຍເງິນ. ແມ່ມີກໍວ່າ ໂອ້ຍ ຂ້ານ້ອຍກໍຢາກໄດ້ບຸນໃດ໋ ແມ່ບຸນກໍບໍ່ ຂ້ານ້ອຍກໍອາຍຸ 70 ແລ້ວນີ້ ກໍພໍໄດ້ເຮັດບຸນເຮັດທານ ໄດ້ກິນໄດ້ທານນີ້. ຜູ້ເຖົ້ານີ້ ໂອ້ ຖ້າເພິ່ນແພງຜູ້ໃດນີ້ ໂອ້ຍ ຖ້າເພິ່ນຮັກເພິ່ນແພງຜູ້ໃດນີ້ເນາະ ອາຍຸຫຼາຍເດ້ ເພິ່ນບໍ່ໄດ້ກິນ ເພິ່ນກໍ ເຫັນບໍ່ ຜູ້ເຖົ້າໄປວັດນະ ເຮັດຈັ່ງໃດ? ເຊື່ອງເອົາຂະໜົມເມືອໃຫ້ລູກໃຫ້ຫຼານນະ. ແຕ່ແມ່ໃຫຍ່ບຸນນີ້ບໍ່ທັນໄດ້ເຊື່ອງຈັກບາດຕິ. ແນ່ ເພາະສະນັ້ນລະ ມີໃດ໋ຕອນຍັງນ້ອຍນະ ຖ້າຜູ້ໃດ ໄອ້ຈົວໃດເປັນຕາແພງ ຕາແພງນະ ແຕ່ເບິ່ງແມ້ ສົມມຸດວ່າ ຢ່າງບາງມື້ເນາະ ລາວຊື້ມາເຈັດແປດຂວດ ຫຼື ເຈັດແປດຕຸກ ນ້ຳໂອອິຊິບໍ ເປັນນ້ຳປານະບໍ ແລ້ວກໍເຊື່ອງໄວ້ຢູ່ຖົງລາວພິເສດໃດ໋. ສົມມຸດວ່າ ໂອ້ ຈົວນີ້ໝັ້ນ ຈົວນີ້ເປັນຕາແພງ ໂອ້ ຂ້ອຍຊິລັກເຊື່ອງເອົາໃຫ້ຈົວນີ້ແນ່ ແມ່ນບໍ່ແມ່ໃຫຍ່ບຸນ? ແມ່ນບໍ່? ໝູ່ຕຶກໃຈແຮງຈົນລົ້ມຫົວ. ປົກກະຕິເຊື່ອງເອົາໃຫ້ຈົວໃດ ປົກກະຕິນີ້? ຮະ? ຈົວໂອເລ. ໂອ້ ຢູ່ໃສລະ ລູກສາວກົກຂ້ອຍນະ ຢູ່ໃສ? ໂອ້ ນີ້ນະ ບໍ່ໄດ້ເອົາໃຫ້ຈົວຕົງໆແນ່ຕິ. ນີ້ລະບໍ ພະອາຈານວ່າ ຈົວໃດເປັນຕາແພງ ເຂົາກໍຈັ່ງໃຫ້. ຄືຈົວຈິມมี่ນີ້ຊິເຂົາບໍ່ໃຫ້ດອກ. ເວລາສວດມົນລະ ນີ້ເຫັນບໍ່ ຜູ້ໃດເປັນຕາແພງນະ ເຂົາກໍຈັ່ງໃຫ້ໄດ້. ຄືຈົວບອບນີ້ເຂົາກໍບໍ່ໃຫ້ດອກ. ເພາະສະນັ້ນລະ ເຮົາຕ້ອງເຮັດເປັນຕາແພງເນາະ. ໂອ້ ຢ່າງພໍ່ຂາວທອງພັນບໍ ແມ່ນບໍ່? ພໍ່ຂາວທອງພັນໄດ໋ເນາະ. ໂອ້ ຫ້າມດື້ໃດ໋. ພໍ່ຂາວດຳເດ້ບໍ່ເຮີ້ຍ. ແຕ່ລະອົງ ແຕ່ລະອົງກໍເຮັດເປັນຕາແພງ ເປັນຕາຮັກ ເປັນຕາຮັກ ໃຫ້ອອກຕົນຍາດໂຍມເຂົາເຫັນ ເຂົາກໍຈັ່ງແພງກໍ ແມ່ນບໍ່? ເຂົາຮັກຄືລູກຄືຫຼານນີ້ໄດ໋ ແຕ່ລະຄົນນະ. ເຫັນບໍ່ ແຕ່ລະອົງ ແຕ່ລະອາດ ແຕ່ລະອົງ. ແຕ່ສົມມຸດວ່າຖ້າຂີ້ດື້ນີ້ ໂອ້ ນອນກໍຕື່ນສາຍ ນ້ຳກໍບໍ່ອາບນີ້ ນ້ຳກໍບໍ່ອາບ ນອນກໍຕື່ນສາຍ ຊິຈ້າງຫຍັງບໍ່? ເມື່ອຄືນນີ້ໃຜນັ່ງສະມາທິແລ້ວໜີກ່ອນ? ໂອ້ຍ ຍົກມືເລີຍນະ. ເອົ້າ ຜູ້ໃດ? ຜູ້ໃດໄປກ່ອນໝູ່ໝົດ? ເອົ້າ ຜູ້ໃດ? ຜູ້ໃດ? ໂອ້ ໂຈອານົນ ໂຈອານົນເປັນໄຂ້ເດ້ເນາະ ເມື່ອຄືນນີ້ເນາະ. ຜູ້ໃດຢູ່ໄອ້ແບບບໍ່ໜີເລີຍ ເອົ້າ ມີບໍ່? ຜູ້ໃດເລີຍ? ອັນນັ້ນນອນ ອັນນັ້ນນະ ບໍ່ແມ່ນແລ້ວ ອັນນັ້ນ ອັນນັ້ນນອນ ອັນໂຈດຳເອີຍ. ເອົາ ຜູ້ໃດທີ່ແບບນັ່ງສະມາທິຢູ່ເລີຍເມື່ອຄືນນີ້ມີບໍ່? ນີ້ ເກັ່ງໄດ໋ເນາະ. ຝຶກເອົາ ນັ່ງສະມາທິ ຝຶກເອົາ ເຫັນບໍ່? ຖ້າຜູ້ໃດຝຶກໄດ້ ຜູ້ນັ້ນກໍໄດ້, ຖ້າຜູ້ໃດຝຶກບໍ່ໄດ້ ຜູ້ນັ້ນກໍບໍ່ໄດ້. ນັ່ງສະມາທິນີ້ ໂອ້ ຄູບາເຮົາເດ້ ອົງໃດໜີກ່ອນເມື່ອຄືນນີ້ເຮີ້ຍ? ຮະ? ຄູບາໃດໜີກ່ອນ? ຄູບາກຸ້ງໄດ້ຈັກນາທີ? ຮະ? ຈັກນາທີ? ໂອ້ ຈັກນາທີລະ? ເຄິ່ງຊົ່ວໂມງເນາະ. ແລ້ວອົງທີສອງນີ້ຜູ້ໃດ? ຄູບາມີໄຊ. ໂອ້ຍ ສອງສ່ຽວຕົວນີ້ນະ. ແລ້ວກໍຜູ້ໃດອີກຕໍ່? ຮະ? ບັກກຳ. ຄູບາກຳນີ້ເລີ່ມເກັ່ງຂຶ້ນລະໃດເນາະ. ເລີ່ມເປັນຍາພໍ່ກຳລະໃດ. ເວົ້າເລື່ອງຍາພໍ່ກຳນີ້ ມີຍາພໍ່ໜຶ່ງ ແຕ່ກ່ອນລະເພິ່ນລະເປັນໄຕເມື່ອຍ ເພິ່ນມີຊີວິດຢູ່ ອໍ ໄອ້ຈົວຢູ່ນຳນີ້ເພິ່ນຫາຍໃດ໋ ເວລາໄປສູດກຸສະລາເນາະ ເພິ່ນລະສູດໄອ້ບົດສູດຍອດມຸກ ໄອ້ຈົວນ້ອຍສາມສີ່ອົງລະສູດກຸສະລາ ໄອ້ຈົວນ້ອຍກໍສ່ຳນີ້ລະ ສ່ຳຈຸເຂົາ ຈົວປຽກ ຈົວຝົນ ຈຸເຂົາ ຈົວຈິມมี่ນີ້ລະ ເພິ່ນກໍສູດ ເຫຕຸປັດຈະໂຍ ອາລະມະນະປັດຈະໂຍ ສຽງຜູ້ເຖົ້າເດ້. ໄອ້ຈົວນ້ອຍກໍ ກຸສະລະທຳມາ ອະກຸສະລະ ໄປຮອດບ່ອນໄອ້ ກຸສະລາ ອັບພະຍາກະຕາທຳມາ ສຸຂາຍະ ເວທະນາຍະ ສຳປະຍຸດຕາທຳມາ ໄອ້ຈົວກໍມິດ. ຍາພໍ່ເພິ່ນກໍ ເຫຕຸປັດຈະໂຍ ອາລະມ ນັ້ນລະສູ້ບໍ່ຮຽນນະ ແໝ ເພິ່ນຫາຍ ເພິ່ນສວດໄປສວດໄປເພິ່ນຫາຍ ນັ້ນລະຕອນກູບອກລະສູ້ລະບໍ່ຮຽນນະ ຟ້າເອີຍ. ເພິ່ນຫາຍ ເສັດຮຽບຮ້ອຍເພິ່ນວ່າຈັ່ງໃດ? ບໍ່ຕ້ອງອາບາງ ເພິ່ນວ່າ ບໍ່ຕ້ອງອາບາງ ຊອງ ບໍ່ຕ້ອງເອົາ ເພິ່ນບອກວ່າ ເຮີຂ້ອຍຜູ້ດຽວນີ້ລະ. ໄອ້ຈົວນ້ອຍກໍໄຫ້. ເອົາ ລອງບໍ່ແວະ ສ່ຳຈົວປຽກນີ້ຖືກຍາພໍ່ຫາຍ ອັນນີ້ລະຍາພໍ່ກຳ ອັນນີ້ ຍາພໍ່ກຳໄດ້ ເລີ່ມເກັ່ງອະໄດ ນັ່ງສະມາທິກໍໄດ້. ເລີ່ມເກັ່ງ ນັ່ງສະມາທິເລີ່ມນິ່ງເຂົ້າ ນິ່ງເຂົ້າ. ນັ່ງສະມາທິນີ້ໃຈເຮົາຕ້ອງຍຶດໃນພຸດໂທ ຍຶດຢູ່ໃນນະພຸດໂທນັ້ນລະ ມີຫຍັງກະຢ່າ ຍຶດຕິດໃນພຸດໂທນັ້ນລະ. ຫາຍໃຈເຂົ້າພຸດ ຫາຍໃຈອອກໂທ ນຶກພຸດໂທ ພຸດໂທຢູ່ຕະຫຼອດ. ແຕ່ຖ້າໄປນຶກຢ່າງອື່ນນີ້ ໂອ້ ບໍ່ໄດ້ໃດ໋. ໂອ້ ປານໃດວ່າອາຈານຊິອອກຈາກສະມາທິຈັກເທື່ອ. ເຫັນບໍ່ ເມື່ອຄືນນີ້ ຂ້ອຍພານັ່ງຈັກສ່ຳໃດ ກົ້ນຈົນເປັນໄຟພຸ້ນລະ. ຮູ້ບໍ່ ກົ້ນເປັນໄຟເປັນຈັ່ງໃດ? ມັນຮ້ອນພຸ້ນແຫຼະ ແຂ້ງນີ້ຈົນຮ້ອນວູບໆ ປານວ່າຖ່ານໄຟມາແປະຊັ້ນນະ. ເວລາເຮົານັ່ງສະມາທິນີ້ນະ ຖ້າຜູ້ໃດຍັງແປະໆບາງໆ ແອບໆນີ້ນະ ໂອ້ ແລ້ວລະ ກິເລດມັນຄອບງຳນະ. ນັ່ງສະມາທິນີ້ມັນຮ້ອນຄືໄຟນີ້ແຫຼະ ຮ້ອນຈິດຮ້ອນໃຈ ຮ້ອນແຂ້ງຮ້ອນຂາ ຮ້ອນໄປນຳເນື້ອນຳຕົວ ນຳຜິວນີ້ ປາດໂທ້. ແຕ່ຖ້າເຮົາຜ່ານຈຸດນັ້ນໄປໄດ້ນະ ມັນຈະເປັນຈຸດວົງກົມ ວູບໆໆ ມັນຈະໝູນ. ເຂົາເອີ້ນວ່າຄວາມຈຳ ສັນຍາ ຈິດປຸງແຕ່ງ. ເວລາເຮົາລອງເບິ່ງເດີ ມື້ແລງຖ້າຜູ້ໃດຊິນັ່ງນຳພະອາຈານ ນັ່ງອີກ. ຜູ້ໃດຊິນັ່ງ ຜູ້ໃດຊິຢູ່ ຜູ້ໃດຊິໄປ ຖ້າຜູ້ໃດນັ່ງສະສົມແຕ້ມຄະແນນດີໆນະ ດຽວທອດກະຖິນເສັດຮຽບຮ້ອຍ ມີລາງວັນພິເສດ. ແຕ່ຖ້າຜູ້ໃດເກະໆກະໆ ໂອ້ຍ ເຫັນໝູ່ລີ້ກະລີ້ນຳ ເຫັນໝູ່ແອບກະແອບນຳ ເຫັນໝູ່ນັ້ນນະ ພໍດີລະ ເຂົາໄດ້ 50,000 ກີບພໍ. ແຕ່ຖ້າຜູ້ໃດຕັ້ງໃຈ ໂອ້ ສວດມົນກະຕັ້ງໃຈສວດມົນ ນັ່ງສະມາທິກະໄດ້ນັ່ງສະມາທິ ເບິ່ງເຂົ້າຫູເຂົ້າຕາໃຫ້ອາຈານບົວໄລຈົດເອົາ. ມີຍາພໍ່ໜຶ່ງ ພະອາຈານຊິເລົ່າໃຫ້ຟັງ ເພິ່ນໄລຟ໌ສົດນີ້ແຫຼະ ຢູ່ໄທເນາະ ເພິ່ນເປັນເຈົ້າຄຸນໃດ໋. ເພິ່ນກະລ້າງໄລຟ໌ສົດນີ້ແຫຼະ ເພິ່ນກະສວດມົນ ໂຍ ໂສ ພະຄະວາ ອະລະຫັງ ສຳມາສຳພຸດໂທ. ໄອ້ຈົວນ້ອຍກະນັ່ງເດ້ ມັນເດັກນ້ອຍນະ ມັນກະນັ່ງສະມາທິ ນັ່ງສວດມົນ ມັນກະຢາກນອນ ເງືອກຊ້າຍເງືອກຂວາ ເຮັດເປັນຈັ່ງໃດລະ? ໂອ້ຍ ເພິ່ນກະລຸກແລ້ວ ຍັງໄລຟ໌ສົດຢູ່ນະ ໄປຮອດຝ່າມືເພິ່ນຟາດນະ ເປະມາໜຶ່ງ. ບັດນີ້ພັດໄມເພິ່ນຍັງໃຊ້ນີ້ໄດ໋ ຄືຂອງພະອາຈານນະ ອອກກ້ອງນະ ເປະມາໜຶ່ງ ເພິ່ນດ່າໃຫ້ ຍັງໄລຟ໌ສົດຢູ່ນະ. ເສັດຮຽບຮ້ອຍ ເປັນຈັ່ງໃດ? ອອກຂ່າວ ພວກກໍບອກວ່າ ໄອ້ພວກນີ້ມັນໄມ່ຕັ້ງໃຈ ໄອ້ພວກນີ້ມັນໄມ່ຕັ້ງໃຈ ມັນຄວນສັ່ງສອນຊະບ້າງ. ເສັດຮຽບຮ້ອຍເປັນຈັ່ງໃດ? ອາຈົວເຂົາຢູ່ບໍ່ໄດ້ຊິກ ເພິ່ນສັ່ງສອນເລີຍໃດ໋. ຢ່າງສົມມຸດວ່າຈົວໃດເງຶກໆງາກໆ ຈົວໃດແບບບໍ່ຕັ້ງອົກຕັ້ງໃຈນີ້ ຝ່າມືຟາດຫູ ນີ້ ຢ້ານບໍ່? ເອົາບໍ່ແບບນີ້ເຮີ້ຍ? ມັກບໍ່ແບບນີ້? ເອົາບໍ່? ນະ ບໍ່ເອົາແລ້ວເຮົາກໍເຮັດຈັ່ງໃດ? ເວລານັ່ງສະມາທິນະ ຕັ້ງໃຈ. ເວລາສວດມົນເປັນຈັ່ງໃດ? ຕັ້ງໃຈເດ້ ບໍ່ແມ່ນເວລາສວດມົນລະແກະເລັບມື ແກະຊ້າຍ ແກະຂວາ ແກະອັນນັ້ນແກະນີ້ລະ ໂອ້ ແລ້ວລະອາຍເຂົາລະ. ເວລາສວດມົນກໍຕັ້ງຈິດຕັ້ງໃຈ ຕັ້ງໃຈໃຫ້ໝັ້ນ ຝຶກຝັນໃຝ່ຝັນນີ້. ເຮົາມີຄວາມຝັນເນາະ ຈຸດປະສົງຕ້ອງຖາມວ່າໄດ໋ ເຮ ຈຸດປະສົງຂ້ານ້ອຍນີ້ບວດເພື່ອຫຍັງ? ບວດເພື່ອອັນນັ້ນອັນນີ້ແຫຼະ ກໍບອກ ກໍຈະໄດ້ຄັດອອກເປັນກຸ່ມເປັນກຸ່ມ ຈົວໃດບວດຕັ້ງໃຈ ຈົວໃດບວດບໍ່ຕັ້ງໃຈ. ຕອນນີ້ນະ ຈົວທີ່ຕັ້ງໃຈທີ່ສຸດ ຈົວໃດ? ເອົາ ໂຫວດກັນເບິ່ງດູ ເຮີ້ຍ ຈົວໃດຕັ້ງໃຈທີ່ສຸດ? ເອົາຕາມ ເອົາຈົວປຽກ ຄັດເລືອກເບິ່ງດູອ້າຍ. ປຽກ ຈົວໃດທີ່ເຈົ້າເວົ້າວ່າ ໂອ້ ອັນນີ້ໄອດອລຂ້ອຍຫັ້ນນະ ໄອດອລຂ້ານ້ອຍ ຈົວໃດ? ເອົາ ມີບໍ່? ບໍ່ມີ. ໂອ້ ເອົາ ເອີຍ ຈົວບຸນມີ ຄິດວ່າຈົວໃດທີ່ວ່າດີທີ່ສຸດໃນວັດນີ້? ເອົາ ຮະ? ຈົວຫຍັງ? ຈົວທັກສິນ. ໂອ້ ທັກສິນໄດ໋ ນີ້ບໍ່ທຳມະດາໄດ໋ ຊື່ທັກສິນນີ້ ເບິ່ງ ນາຍົກທັກສິນໄດ໋ເນາະ. ລອງມາເດ້ ຈົວໃດ? ຮະ? ລອງມາ ເອົາ ຈົວໃດ? ຈົວໃດ? ລອງລົງມາເຮີ້ຍ ຈົວຕົງໆບໍ? ຈົວໃດ? ຈົວປາບໍ? ຈົວຄຣີມຫວາ? ໂອ້ ຈົວຄຣີມກໍຍັງບໍ່ຜ່ານນະ ບໍ່ທັນເຂົ້າຕາ. ຈົວບອບບໍ? ຫຼືວ່າຈົວຊິດບໍ? ໂອ້ ຮະ? ນະ ຈົວບຸນມີເດ້ລະ ຄິດວ່າຈົວໃດໄດ້ທີສອງ? ເອົາ ຈົວຊິດຫວາ? ປະໂທ້ ບໍ່ທຳມະດາຕົວະ ມື້ນີ້ຈົວຊິດນະ ຖ້າໄປຄັດລາງວັນກໍແມ່ນໄດ້ທີສອງແລ້ວເດ້. ນີ້ ຈົວໃດແດ່? ຈົວຕົງໆນີ້ແມ່ນຕົກແລ້ວເນາະ. ເພາະສະນັ້ນ ຫຼືວ່າຈົວໂອເລ່ບໍ່ເຮີ້ຍ? ຮະ? ໂອ້ ເບິ່ງ ແລ້ວຄ່ອຍຝຶກເອົາ ຫຼືວ່າຈົວຕິ້ງບໍ່? ເຮັງຫາຍແລ້ວເນາະ. ເພາະສະນັ້ນລະ ຖ້າຢາກເປັນຈົວດີເດັ່ນ ເຮົາເຮັດຈັ່ງໃດ? ຕັ້ງໃຈ. ພະອາຈານມີເລື່ອງເລົ່າສະໄໝແຕ່ກ່ອນນະ ຊື່ວ່າສາມະເນນສັງກິດຈະ ເຄີຍຟັງບໍ່? ດຽວມື້ແລງຊິເປີດໃຫ້ຟັງເດີ. ສາມະເນນສັງກິດຈະນີ້ນະ ອາຍຸ 9 ປີ. ຜູ້ໃດໄດ້ 9 ປີຕອນນີ້? ຈົວປຽກ. ນ້ອຍໆຈັ່ງຊີ້ລະ. ສາມະເນນສັງກິດຈະນີ້ນະ ເປັນສາມະເນນທີ່ເກັ່ງ ບັນລຸທຳ. ເສັດຮຽບຮ້ອຍເປັນຈັ່ງໃດ? ຕອນນັ້ນພະພຸດທະເຈົ້າເພິ່ນນັ່ງສະມາທິພາວະນາ ພະອານົນເປັນພະອຸປະຖາກ ພະສາລີບຸດ ພະສາລີບຸດນີ້ນະ ຊິໄປເດີນທຸດົງ. ບັດນີ້ພະພຸດທະເຈົ້າເພິ່ນວ່າຈັ່ງໃດ? ເອົາຈົວປຽກໄປນຳເດີ ວ່າຊີ້ ເອົາສາມະເນນສັງກິດຈະໄປນຳເດີ. ບັດນີ້ສາມະເນນສັງກິດຈະກໍໄປ ພະເຈົ້າພະສົງເຂົາກໍວ່າ ໂອ້ ນ້ອຍຈັ່ງຊີ້ເອົາໄປເຮັດຫຍັງ ເປັນພາລະ ກໍຄືກັບຈຸຍາພໍ່ກ້ຳນີ້ ບອກວ່າ ໂອ້ຍ ຈົວປຽກນີ້ຊິເອົາໄປເຮັດຫຍັງ ໜັກລົດ ວ່າຊັ້ນ. ສົມມຸດປະມານນີ້. ບັດນີ້ພໍໄປປຶບ ສາມະເນນສັງກິດຈະນີ້ເປັນຈັ່ງໃດ? ອຸປະຖາກ ເຄນນ້ຳເຄນໃນ ເຄນອາຫົງອາຫານໃຫ້ຄູບາອາຈານ 60 ອົງພຸ້ນນະ. 60 ອົງພຸ້ນໃດ໋. ພໍຫຼັງຈາກນັ້ນເປັນຈັ່ງໃດ? ສາມະເນນສັງກິດຈະນີ້ອຸປະຖາກ. ບັດນີ້ມີໄດ໋ໂຈນ ບັດນີ້ໂຈນ 500 ໂຈນ 500 ເປັນຈັ່ງໃດ? ໂຈນ 500 ໜວດກໍຍາວໆ ຜົມກໍຍາວໆ ແຕ່ງໂຕກະໃສ່ໝວກໄອ້ມ່ວງ ມີດາບ ມີນັ້ນແຫຼະ. ເສັດຮຽບຮ້ອຍ ມັນມາປຸ້ນ ປຸ້ນພະ ປຸ້ນຍາພໍ່ກ້ຳ ປຸ້ນພະ 60 ອົງ. ມີຫຍັງໃຫ້ປຸ້ນ? ມີແຕ່ບາດ ຜ້າຈີວອນ ບໍ່ມີເງິນ ບໍ່ມີຄຳ ເພາະວ່າພະແຕ່ກ່ອນບໍ່ມີເງິນ. ພະພຸດທະເຈົ້າເພິ່ນບໍ່ໃຫ້ຈັບເງິນເດ້. ຜູ້ໃດຈັບເງິນຈັບທອງເປັນນິດສະກີປາຈິດຕີ ຄວນສະຫຼະຖິ້ມ. ຄູ່ມື້ນີ້ ໂອ້ ບໍ່ມີເງິນນີ້ຕາຍແທ້. ຄ່ານ້ຳ ຄ່າຟົງ ຄ່າໄຟ ຄ່າມາມ່າ ປາກະປ໋ອງ ຄ່າໂຮງ ຄ່າຮຽນ ລູກໂຈລູກເນນ ປື້ ສາລະພັດຮ້ອຍແປດພັນຢ່າງ. ຖ້າບໍ່ມີເງິນນີ້ເປັນຈັ່ງໃດ? ອົດຕາຍແທ້ເຮົານະ. ແຕ່ສະໄໝກ່ອນບໍ່ມີເງິນແລ້ວເປັນຈັ່ງໃດ? ຫາກິນເຜືອກຫາກິນມັນ ກໍພໍຢູ່ໄດ້. ແຕ່ຄູ່ມື້ນີ້ເຜືອກມັນກໍຈັກຊິໄປຂຸດໃສ ໄປຂຸດຈັ່ງໃດກໍເຫັນແຕ່ດິນຈີ້ຊີມັງເນາະ. ແມ່ໃຫຍ່ຕະຫຼາດອົກຊີ ຈັກຊື້ຈັ່ງໃດລະວ່າເຮົານະ. ຮະ? ຮະ? ແມ່ໃຫຍ່ແປນ. ໄປຂຸດຢູ່ໃສເຜືອກມັນກັນເນາະ ແມ່ນບໍ່? ຂຸດກໍຊິໄປຂຸດຢູ່ໃສ? ແຕ່ຖ້າມີເງິນນີ້ໄປຂຸດເອົາໄດ້ເນາະ. ແຕ່ກ່ອນນີ້ໄປຂຸດເອົາຫົວເຜືອກຫົວມັນມາກິນ ຂຸດເອົາເລົາເກົາຫົວມັນກໍພໍໄດ້ຢູ່ໄດ້ກິນ. ແຕ່ຊຸມື້ນີ້ໄປຂຸດຢູ່ໃສ? ໄປທາງນັ້ນກໍເຈີທາງດ່ວນ ໄປທາງນີ້ກໍເຈີສະໜາມບິນ ໄປທາງນັ້ນກໍເຈີທາງລົດໄຟ. ຈັກຊິໄປຂຸດຢູ່ໃສ ບໍ່ມີ ກໍເລີຍຕ້ອງໄປເຮັດຈັ່ງໃດ? ອົດແລ້ວ ບໍ່ມີເງິນນະ. ແຕ່ສາມະເນນສັງຄິຈະນີ້ນະ ເປັນອຸປະຖາກໃດ໋ ອຸປະຖາກ. ບັດນີ້ໂຈນ 500 ມັນກໍມາປຸ້ນແຫຼະ ມາປຸ້ນພະ. ສາມະເນນສັງຄິຈະເຮັດຈັ່ງໃດ? ຍ່າງອອກມາບອກວ່າ ຢຸດກ່ອນທ່ານທັງຫຼາຍ ຢຸດກ່ອນທ່ານທັງຫຼາຍ ຢ່າປຸ້ນເຮົາເລີຍ ວ່າຊັ້ນ. ເຮົາບໍ່ມີຫຍັງໃຫ້ປຸ້ນລະ. ເປັນຈັ່ງໃດ? ໂຈນມັນໄວ້ໜ້າບໍ່? ໂອ້ຍ ມັນເອົາມີດຫັ້ນແຫຼະຕົບກະແຕຫູພະບາງອົງ ເປຍະ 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 ຄືໄອ້ຍາພໍ່ສິນ ຊິຕົບໂຈນນ້ອຍລະ ຖ້າຜູ້ໃດຂີ້ດື້ ແຕ່ບໍ່ໄດ້ຕົບຈັກບາດ ແລ່ນໄປກ່ອນ. ບາດນີ້ໂຈນມັນກໍຢາກຊິຕັດຄໍສາມະເນນສັງຄິຈະ. ສາມະເນນສັງຄິຈະເຮັດຈັ່ງໃດ? ຮະ? ນັ່ງສະມາທິແລ້ວ ເພິ່ນກໍນັ່ງສະມາທິເຂົ້າຊານ ຕຸຕິຍະຊານ ຕະຕິຍະຊານ ລຽກວາໂຍທາດ ເຕໂຊທາດ ປັດຖະວິງທາດ ເຂົ້າຊານນະ ເຂົ້າອະພິນຍາໄດ໋. ພໍເຂົ້າປຶບ ເຂົ້າປຶບເສັດຮຽບຮ້ອຍເປັນຈັ່ງໃດ? ໂຈນມັນເຮັດຈັ່ງໃດ? ໂຈນມັນກໍສັກດ້າມອອກດັງຊຽງ. ບໍ່ແມ່ນໂກມິນສອງໃດ໋. ມັນເຮັດຈັ່ງໃດລະບາດນີ້? ຍົກດາບເພິ່ນກໍຟັນ ຊຽກ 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 ດາບເປັນຈັ່ງໃດ? ດາບຄົດ. ມັນວ່າ ໂອ້ ດາບອົງນີ້ບໍ່ໄດ້ເລື່ອງ ວ່າຊັ້ນ. ມັນຈັບເອົາດາບຫົວໜ້າມັນ ເອົາຫົວໜ້າມັນ ດາບນະ ມັນສັກຂຶ້ນ ມັນຟັນລົງອີກ ດັງປຽງ ດາບເປັນຈັ່ງໃດ? ຄົດອີກ. ບື້ ໂຈນມັນເຮັດຈັ່ງໃດບາດນີ້? ປາດໂທ້ ກູກໍວ່າກູເກັ່ງລະ ກູຂ້າຄົນບາດນີ້ບໍ່ຕ່ຳກວ່າພັນ. ເສັດຮຽບຮ້ອຍ ໂຈນມັນເຮັດຈັ່ງໃດ? ຂະໜາດດາບບໍ່ມີຫົວໃຈ ມັນຍັງຄົດ ມັນຍັງງໍ. ແຕ່ເຮົານີ້ເປັນໂຈນກັບເນື້ອກັບໃຈນີ້ ຄືຊິບໍ່ສາຍ ຄືບໍ່ສາຍເວລາ ບໍ່ສາຍເກີນໄປ. ເພິ່ນກໍກົ້ມກາບ ໂອ້ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ເຕ ນະ ໂຈນອິນເດຍເດ້. ພໍມັນກົ້ມກາບເສັດຮຽບຮ້ອຍ ໄປຫາພະສາລີບຸດ. ພະສາລີບຸດກໍບວດໃຫ້. ສາມະເນນສັງຄິຈະເປັນຈັ່ງໃດ ເກັ່ງບໍ່? ເຈົ້າຢາກເກັ່ງຄືເພິ່ນບໍ່? ຮະ? ເປັນໄປບໍ່ໄດ້. ເອົ້າ ຢ່າປະໝາດແມ້ ກໍຍ້ອນເຈົ້າດູຖູກຕົນເອງນັ້ນແຫຼະ. ນີ້ເຂົາບອກວ່າດູຖູກຕົນເອງນະ ບໍ່ຄິດສະໝອງປັນຍານະ. ຖ້າພະອາຈານ ຕອນພະອາຈານໄປຮຽນນະ ຖ້າຜູ້ໃດດູຖູກຕົນເອງນະ ອາຈານໃຫຍ່ເພິ່ນວ່າຈັ່ງໃດ? ຕອນທີ່ພະອາຈານໄປຮຽນຢູ່ໄທນະ ຖ້າຈົວ ຫຼື ລູກຈົວ ຫຼື ຄູບາອາຈານອົງໃດດູຖູກຕົນເອງ ເພິ່ນວ່າຈັ່ງໃດ? ເພິ່ນດ່າໃຫ້ເລີຍເດ້ ໄອ້ພວກໄມ່ມີມັນສະໝອງ. ມັນຕ້ອງຄິດ ມັນຕ້ອງພິຈາລະນາຕົນເອງ. ຢ່າດູຖູກຕົນເອງ. ນີ້ລະ ຍ້ອນເຮົາດູຖູກຕົນເອງນີ້ ເຮົາຈະບໍ່ຈະເລີນນະ. ສົມມຸດວ່າ ເອົ້າ ສົມມຸດວ່າ ໂຈຄີມ ໂຈຄາມ ອູ້ ຂ້ານ້ອຍຊິບໍ່ເກັ່ງຄືສາມະເນນສັງຄິຈະ ນີ້ ເຮົາຕ້ອງວ່າ ໂອ້ ໄອດອລຂອງຂ້ອຍຕົວະ ສາມະເນນສັງຄິຈະນີ້ ຂ້ອຍຕ້ອງຝຶກ ຂ້ອຍຕ້ອງຂັດ ຂ້ອຍຕ້ອງປະຕິບັດໃຫ້ໄດ້ຄືເພິ່ນນະ. ມັນກໍຈະມີໄອດອລ ກໍບໍ່ແມ່ນວ່າ ໂອ້ ຂີ້ຄ້ານ ມັກງ່າຍ ກິນຫຼາຍ ນອນເວັນ ບໍ່ເປັນເອັນຄືເຂົາເວົ້ານັ້ນນະ ຂີ້ຄ້ານ ມັນບໍ່ໄດ້ໃດ໋ ແມ່ນບໍ່ ໂຈວົງ? ຖາມເບິ່ງໂຈວົງແມ້ ມາແລກໆ ເປັນຈັ່ງໃດ? ຕື່ນກໍສວາຍ ນ້ຳກໍບໍ່ອາບ ຜ້າກໍບໍ່ຊັກ ເຂົ້າກໍບໍ່ສັນ. ຄູ່ມື້ນີ້ເປັນຈັ່ງໃດ? ຕື່ນກໍເຊົ້າ ຜ້າກໍຊັກ ເຂົ້າກໍລົງສັນປົກກະຕິ ຮຽນກໍເກັ່ງ ໄດ້ມາ 10 ຈັກຕົວແລ້ວ? ຮະ? ກວດກາໄດ້ມາ 10 ຈັກອັນລະ? ຍັງບໍ່ທັນຮູ້. ນີ້ ມັນຕ້ອງຮຽນໃຫ້ເກັ່ງໆໄດ໋ ຮຽນໃຫ້ເກັ່ງ ເສັງໃຫ້ໄດ້ ນຳໃຊ້ໃຫ້ເປັນ. ເພາະສະນັ້ນລະ ລອງຝຶກເອົາເດີ ນັບຕັ້ງແຕ່ອອກຕົນຍາດໂຍມໄວ້ລະ. ບາງຄົນນີ້ດູຖູກຕົນເອງເນາະ ໂອ້ຍ ຂ້ານ້ອຍນີ້ຄືມັນທຸກ ມັນຍາກ ມັນຈົນ. ເອົ້າ ໂຕບໍ່ລົງມືເຮັດ ບໍ່ລົງມືຫາ ນັ່ງຊື່ໆ ລໍແຕ່ຊອມກິນຢູ່ຊື່ໆນີ້ ມັນກໍບໍ່ໄດ້ ມັນຕ້ອງລົງມືເຮັດ ລົງມືຫາ. ຄູ່ມື້ນີ້ເປັນຈັ່ງໃດ? ຄ້າຂາຍກັນທາງອອນລາຍນີ້. ບາງຄົນນີ້ເນາະ ບອກວ່າ ໂອ້ ໄປສວດມົນນຳອາຈານລິນກ່ອນ ເພື່ອຊິລວຍ. ເພິ່ນກໍສວດໄດ໋ ມາຮອດເພິ່ນກໍຕັ້ງໃຈຫົ່ມຜ້າຂາວເສັດຮຽບຮ້ອຍແລ້ວ ໃສ່ລູກປະຄຳ ຮອດເວລາອາຈານສວດມົນ ເພິ່ນກໍຈັບລູກປະຄຳອອກມາສວດ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ. ສວດເສັດຮຽບຮ້ອຍ ກາບ ສາທຸ ຂ້າພະເຈົ້າໄດ້ມາສວດມົນນຳອາຈານລິນ ກັບໄປນີ້ ຂ້າພະເຈົ້າໄປຕີໄພ້ກໍຂໍໃຫ້ຊະນະ. ພໍໄປຕີເປັນຈັ່ງໃດ? ໝົດ ບໍ່ໄດ້ນຳເຂົາຈັກຕາ. ເປັນຈັ່ງໃດມາຫາພະອາຈານ? ອາຈານເອີຍ ໃສອາຈານວ່າສວດຄາຖາເງິນລ້ານແລ້ວເຮັງແລ້ວລວຍແລ້ວປັງ? ຂ້ານ້ອຍສວດຈົນບໍ່ຮູ້ຊິສວດຈັ່ງໃດ ແລ້ວໄປຕີໄພ້ນຳເຂົາຍັງໝົດຄືເກົ່າ. ເຮີ້ຍ ມັນຊິກ່ຽວກັນບໍ່? ແນ່ ຢ່າໄປເຮັດໃດ໋ ແມ່ອອກເດີ. ບໍ່ແມ່ນວ່າສວດມົນນັ່ງສະມາທິພາວະນາແລ້ວ ກັບເມືອຮອດແລ້ວໄປຕີໄພ້ນີ້ ຈ້າງກໍບໍ່ໄດ້. ກັບເມືອຮອດແລ້ວເຮັດຈັ່ງໃດ? ສວດມົນນັ່ງສະມາທິພາວະນາ ກັບເມືອຮອດນີ້ເປັນຈັ່ງໃດ? ຮະ? ບໍ່ແມ່ນຍາຍແປນ ກັບເມືອຮອດນີ້ແລ້ວຈັ່ງໃດ? ນັ່ງສະມາທິພາວະນາສວດມົນແລ້ວ ແລ້ວກໍນອນ. ສົມພໍມັນຈະບໍ່ລວຍຈັກເທື່ອນະ. ນັ່ງສະມາທິພາວະນາ ເປັນຈັ່ງໃດ? ມັນເກີດປັນຍາແລ້ວກໍທົບທວນວ່າ ໂອ້ ຊິເອົາຫຍັງເນາະໄປຂາຍ? ແນ່ ມັນຕ້ອງຄິດຈັ່ງຊີ້ໃດ໋. ເນີ້ຍ ມັນຈະບໍ່ລວຍຈັກເທື່ອ. ເວລາເຮົາສວດມົນນັ່ງສະມາທິພາວະນາ ເຫັນບໍ່ພະອາຈານນະ? ພະອາຈານສວດມົນເສັດຮຽບຮ້ອຍ ນັ່ງສະມາທິເສັດຮຽບຮ້ອຍ ພະອາຈານບໍ່ໄດ້ນອນໃດ໋. ພະອາຈານຕ້ອງໄປເດີນຈົງກົມຄິດ ໂອ້ ມື້ອື່ນນີ້ເຮັດຈັ່ງໃດ? ມື້ຮືນີ້ເຮັດຈັ່ງໃດ? ກະຖິນນີ້ເຮັດຈັ່ງໃດ? ຕ້ອງວາງແຜນ ປຶບ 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 ເຮັດຈັ່ງໃດຊິລ້ຽງໄອ້ຈົວໄອ້ເນນຫຼອນ? ຊິເຮັດຈັ່ງໃດສອນຄູບາອາຈານໃຫ້ເພິ່ນເຊື່ອຟັງ? ເຮົາປະຕິບັດແນວໃດໃຫ້ເພິ່ນຟັງນີ້? ເນີ້ຍ ຢ່າງຄູບາອາຈານມານັ່ງນີ້ ຍາພໍ່ກ້ຳ ຍາພໍ່ຈ້ອຍ ຍາພໍ່ນ້ອຍ ຍາພໍ່ກຸ້ງ ຍາພໍ່ມີຊອກມີໄຊ ຍາພໍ່ສິນນີ້ ເຮັດເປັນລະນີ້ລະໃດ? ດຽວຟັງພະອາຈານຟັງໄປຟັງມາ ອູ້ ເວລາພະອາຈານບໍ່ຢູ່ເບິ່ງ ຂ້ອຍກໍຊິຈັບໄມເບິ່ງກ່ອນ. ຈັບໄມກໍ ຈະເລີນພອນໂຍມ ມື້ນີ້ອາຈານລິນບໍ່ຢູ່ເດີ ຂ້ອຍເປັນຕົວແທນເທດ. ອາຈານລິນເພິ່ນວ່າ ໝັ່ນເຮັດ ໝັ່ນຫາ ໝັ່ນຄ້າ ໝັ່ນຂາຍ ຈັ່ງລ່ຳຈັ່ງລວຍ. ຖ້າໝັ່ນກິນໝັ່ນນອນຢູ່ຊື່ໆລ້າໆ ຈ້າງ 10 ຊາດກໍບໍ່ລວຍ. ແນ່ ເພິ່ນກໍເລີ່ມເປັນແລ້ວ ຂ້ອຍກໍຈື່ເອົາ. ພະອາຈານກໍຄືກັນນັ້ນແຫຼະນີ້. ແຕ່ກ່ອນນະ ພະອາຈານໄປຢູ່ກັບຫຼວງພໍ່ເພິ່ນນະ ພະອາຈານກໍ ປ້າ ຫຼວງພໍ່ນີ້ຄືເກັ່ງແທ້ ເພິ່ນຈື່ໄດ້ຈັ່ງໃດ? ເສັດຮຽບຮ້ອຍ ຄືມື້ນີ້ເປັນຈັ່ງໃດ? ໄມບໍ່ໝົດທ່ານ ມັນບໍ່ຢຸດ. ເອົາ ພະອາຈານໄປຕໍ່ຍອດແຕ່ລະງານນະ ເຂົາວ່າ ໂອ້ ອາຈານລິນໄປງານໃດນີ້ 500-600 ລ້ານແມ່ນຂຶ້ນ. ເອົາ ພະອາຈານກໍເລີຍບອກວ່າ ເອົາ ຖ້າສຸເຈົ້າຕໍ່ຊ່ອຍຂ້ອຍກໍໄດ້. ແນ່ ຢ່າງມື້ງານກະຖິນເຮົານີ້ນະ ວັນທີ 25 ນີ້ ຕອນນີ້ນະ ມີອອກຕົນຍາດໂຍມຈອງເຂົ້າມາແລ້ວໃດ໋. ປະເທດໄທກໍຈອງເຂົ້າມາ ລ່າສຸດຕອນແລງນີ້ໂທມາແລ້ວ ແມ່ໃຫຍ່ຢູ່ໜອງບົວລຳພູ ບໍ່ຢູ່ແຖວພຸ້ນ ໂທມາວ່າ ອາຈານ ຂ້ານ້ອຍກໍຊິມາປະມານ 11 ຄົນ. ແນ່ ສົມມຸດວ່າ 11 ຄົນປຶບ ຂ້າມມາແລ້ວເປັນຈັ່ງໃດ? ເຂົາກໍມາກິນມາທານ. ລາວເຄີຍຖວາຍພະອາຈານຂາຍທີ່ຂາຍທາງໄດ້ 30,000 ບາດ. ລາວມີໂຊກອີກແສນກວ່າບາດ. ຄັ້ງງວດລະແສນບາດ ແສນບາດ ລາວວ່າ ໂອ້ ຊິໄປຖວາຍອາຈານແນ່. ນີ້ແຫຼະຈິດເຂົາສັດທານະ. ເຮົາເຮັດດີທຳດີນະ ເຂົາກໍມາ ຢູ່ໄກເຂົາກໍມາ. ນີ້ ມື້ວັນທີ 25 ນີ້ ຕຳບົນກາງໃຫຍ່ນີ້ນະ ເຂົາມາໄດ໋. ເພາະວ່າຫຍັງ? ເພາະວ່າເຮົາເຮັດຄຸນງາມຄວາມດີ. ອອກຕົນຍາດໂຍມຢູ່ຕຳບົນກາງໃຫຍ່ນີ້ ເຂົາຊິມາຫຼາຍນີ້. ເພາະວ່າຫຍັງ? ຕອນພະອາຈານໄປຢູ່ ພະອາຈານກໍໄດ້ສ້າງຄຸນງາມຄວາມດີ ສວດມົນພາວະນາ ໄດ້ໄປຊ່ວຍເຫຼືອສັງຄົມຕ່າງໆນີ້. ພະອາຈານວ່າລະ ຄົນດີຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້. ແຕ່ຢ່າໄປລອງໄດ໋. ເພາະສະນັ້ນລະ ໄອ້ຈົວໄອ້ເນນ ຈື່ເອົາເດີ. ເວລາພະອາຈານເວົ້ານີ້ ຈື່ເອົາ ຈຳວ່າ ໂອ້ ອາຈານເວົ້າແນວນີ້ ເວົ້າແນວນີ້ ເວົ້າແນວນີ້. ອັນໃດທີ່ຈື່ກໍຈື່ໄວ້. ເຫັນບໍ່ ຕອນພະອາຈານໄປຮຽນໜັງສືນະ ໂອ້ຍ ມີຍາພໍ່ໜຶ່ງ ອັນເພິ່ນຫັ້ນນະ ອາຍຸປະມານ 60 ນີ້ລະ ຕື່ນແຕ່ເຊົ້າມານີ້ ເພິ່ນເຮັດຈັ່ງໃດຮູ້ບໍ່? ເພິ່ນກໍກວາດຂີ້ເຫຍື້ອຕາມວັດນະ ກວາດ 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 ແຕ່ລະມື້ລະ ຈຸຄູບາອາຈານນະ ບໍ່ກວາດໃດ໋ ຈະເພິ່ນກະພະໄວລຸ້ນເດ້ເນາະ ເຮັດຈັ່ງໃດ ແມ່ໃຫຍ່ມີ ນັ່ງຫຼິ້ນເກມຢູ່ດອກ ຍິງກັນຈິ້ວເຈົ້າຈິ້ວເຈົ້າ. ຕອນນັ້ນພະເກມໂມບາຍ ໂອ້ ເກມໂມບາຍກັບເກມອີ່ຫຍັງລະວະ ROV ກັບຟຣີຟາຍ. ໂອ້ ຈະເພິ່ນກະນັ່ງຫຼິ້ນເກມນີ້ແຫຼະ. ພໍອອກພັນສາປຶບ ເປັນຈັ່ງໃດ? ຍາທ່ານໃຫຍ່ເພິ່ນໄລ່ສິກໃຫ້ໝົດ ບອກວ່າ ເພິ່ນບອກວ່າຈັ່ງໃດ ຢ່າມາໃກ້ກູໃດ໋ ພວກຜີບໍ່ເປັນນີ້. ເງິນເພິ່ນຈ້າງຄ່າລົດເພິ່ນຍັງບໍ່ໃຫ້ ເພິ່ນສັ່ງນະ. ເອົາ ຕອນເຊົ້າມາກໍບໍ່ເຮັດວຽກ ຕອນແລງມາກໍບໍ່ເຮັດວຽກ ຕອນສວາຍມານອນຫຼິ້ນເກມແຂ່ງກັນ ໂຈະຈ້າ ໂຈະຈ້າ ໂຈະຈ້າ. ມີຍາພໍ່ເຖົ້າໆນັ້ນ ເພິ່ນເອົາໄວ້ ໂອ້ ເອົາໄວ້ອົງດຽວນີ້ກໍເຫຼືອກິນແລ້ວນີ້. ເພາະສະນັ້ນລະ ໄອ້ຈົວໄອ້ເນນຢ່າຂີ້ຄ້ານເດີ. ແລະກະມື້ວານນີ້ ພະອາຈານເຫັນເຟສໜຶ່ງລົງດ່າ ຫຼາຍຄົນກໍຄືຊິເຫັນ. ຢາກຫຼິ້ນໂທລະສັບບໍ່ໄອ້ຈົວ? ຮະ? ຢາກຫຼິ້ນບໍ່? ເວລາຫຼິ້ນໂທລະສັບນະ ທີແລກໆກໍເສີບຟັງຄວາມ. ມີແມ່ອອກໜຶ່ງເຫັນບໍ່ ດ່າລູກຕົວເອງລົງເຟສ. ເຫັນບໍ່ແມ່ອອກ ເຫັນເນາະ? ໂອ້ ດ່າປຶບ ຈົນເອົາບໍ່ໄດ້ແມ່ອອກ. ອາຍຸບໍ່ເວົ້າແລ້ວ ຈັກປີ ຈັກປີ ອາຍຸຍັງນ້ອຍຢູ່. ໂອ້ ເລີກຮຽນມາ ເຂົ້າຮອດຫ້ອງຫຼິ້ນເກມ. ຫຼິ້ນເກມເສັດຮຽບຮ້ອຍບໍ່ພໍໄດ້ ຮັລໂຫຼ ມື້ແລງໄປກິນຊາບູຢູ່ໃສນະ? ອ້າຍໆ ມາຮັບນ້ອງແດ່ເດີ ມື້ແລງນ້ອງຊິໄປທ່າຢູ່ລິມຂອງນະ. ພໍເວົ້າກັບຜູ້ບ່າວນີ້ ເປີຍ ນ້ຳຕານກໍຍັງບໍ່ສູ້. ພໍເວົ້າກັບແມ່ວ່າຈັ່ງໃດ? ອີຫ່າ ນີ້ ລະວັງບາບກິນຫົວພວກນີ້ແມ່ນບໍ່? ເສັດຮຽບຮ້ອຍ ແມ່ອົດບໍ່ໄດ້ ເປັນຈັ່ງໃດ? ດ່າລົງເຟສວ່າ ໂອ້ຍ ລູກກູນີ້ບໍ່ເປັນຕາເອົາຈັ່ງໃດ ເປັນຈັ່ງຊີ້ມັນບໍ່ໄດ້ຜົວດອກນະ. ແຕ່ແປກເດ້ ໄອ້ພວກບໍ່ເປັນນີ້ ພວກບໍ່ເປັນນີ້ນະ ສ່ວນຫຼາຍນະ ໄດ້ຜົວຝຣັ່ງ. ພວກທີ່ຂີ້ຄ້ານນີ້ ຈັກຝຣັ່ງກໍຈະແມ່ນມັກທ່າບໍ່ເປັນທ່າ ໄດ້ຜົວຝຣັ່ງ. ເພາະວ່າຫຍັງຈັ່ງໄດ້ຜົວຝຣັ່ງ? ມັນຫຼິ້ນແຕ່ໂທລະສັບເດ້ເນາະ ມັນຫຼິ້ນແຕ່ໂທລະສັບ ມັນກໍແຊັດຫາຜູ້ນັ້ນຜູ້ນີ້ ຜູ້ໃດລວຍມັນກໍໄດ້ຜົວຝຣັ່ງຊະໃດ໋. ເພາະສະນັ້ນກໍຢ່າຟ້າວປະໝາດມັນ. ແຕ່ໄອ້ຈົວໄອ້ເນນເຮົານີ້ ພະອາຈານບໍ່ໃຫ້ຫຼິ້ນດອກ. ຍ້ອນຫຍັງ? ຍ້ອນໄດ້ເມຍຝຣັ່ງ. ບໍ່ແມ່ນວ່າ ໂອ້ ອາຈານເວົ້າວ່າ ຜູ້ໃດຫຼິ້ນໂທລະສັບເກັ່ງໄດ້ຜົວຝຣັ່ງ ຂ້ານ້ອຍກໍພຸ້ນແຫຼະ ເບັດໃສ່ເມຍຝຣັ່ງ. ຢ່າໄປເຮັດເດີ. ເອົາ ພ້ອມສວດມົນແລ້ວເນາະ. ຕຽມເຂົ້າທີ່ເຂົ້າທາງ ສວດໝອກສວດມົນເດີ. ຕຽມ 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 ຕຽມຈິດຕຽມໃຈ. ຄູບາອາຈານເຮົາກໍເປັ່ງສຽງສາກັນໄດ້. ເອົາ ຕຽມເດີຫຼ້າເດີ. ຈັ່ງໃດກໍຢ່າໄດ໋ ມື້ງານນະ ຢ່າລືມໄດ໋ ໂຈສັງວານເດີ ຈັບໄມເດີ. ເອົາ ລອງເບິ່ງເຮີ້ຍ ເອົາ ລອງເບິ່ງກ່ອນ ເອົາ ລອງເບິ່ງກ່ອນ. ໂອ້ຍ ໃຫ້ໂຈສັງວານ ເອົາ ຊົມເຊີຍເດີເຮີ້ຍ. ເບິ່ງເດີ ຄູບາກ້ຳເອີຍ. ອາຍໂຈສັງວານໄດ໋ ຄູບາຈ້ອຍ ຄູບາມີໄຊ ທ່ອງໃຫ້ໄດ້ໄດ໋. ຮະ? ພະຫຸງເດີ. ເອົາ ລອງເບິ່ງ ເອົາຈົນຈົບເລີຍ ດຽວພະອາຈານຈະໄປຫ້ອງນ້ຳຖ້າ. ເອົາ ໜຶ່ງ ເອົາ ຟັງເດີ ຟັງເດີ. ໜຶ່ງ ເອົາ ຕັ້ງນະໂມ ຕັ້ງແຕ່ນະໂມ ໜຶ່ງ ສອງ ສາມ. ນະໂມ ດັງໆ ແມ່ເຮີ້ຍ. ດັງຢູ່. ເອົາ ຢືນ ເອົາ ຢືນ ເອົາລະ ຢືນ ຢືນ. ລະຫວ່າງຢືນກັບນັ່ງ ອັນໃດຖະໜັດອັນໃດ? ນັ່ງ. ເອົາ ນັ່ງ ເອົາ ນັ່ງ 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 ໄປນັ່ງພຸ້ນ ໄປນັ່ງພຸ້ນ. ໃຫ້ຄູບາກຸ້ງ ພຸ້ນ ໄປນັ່ງພຸ້ນ. ຖ້າບໍ່ໄດ້ລະໃຫ້ຄູບາກຸ້ງບອກຕໍ່. ໜຶ່ງ ຕຽມໄດ້ລະເດີ. ຟັງເດີ ຟັງເດີ. ໜຶ່ງ ສອງ ສາມ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພະວົງສາສະມະວິນິມິຕະສະວຸທັນຕະ ຄິລິເມຂະລັງ ອຸທິຕະໂຄລະສະເສນະມາລັງ ທຳມະວິທຳມະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ມາລາຕິເລຕະມະຕິໂຍຕິຕະສາທະລັນຕິ ໂຄລຳປະນາວະກະມາກະມະຕະ ຕະຍາຂັນຂັນຕິ ສຸຂັນຕະວິທິນາ ສິຕະວາ ມຸນິນໂທ ຕັນເຕສະສາທະວັນຕຸເຕ ຊະຍະມັງຄະລານິ ນາລາຄິລິງກະສະວະລັງ ອະຕິອັດຕະພູຕັງ ທາວາຈິຈັກກະມະສະເນລະສຸທາລຸນັນຕັງ ເມຕັງປຸເສຕະວິທິນາ ສິຕະວາ ມຸນິນໂທ ຕັນເຕສະສາທະວັນຕຸເຕ ຊະຍະມັງຄະລານິ ພຸດເຂຕະຄາຕະມະຕິຫາລະສຸທາລຸນັນຕັງ ທາວັນຕິໂຍສະມະກະທັງ ກຸລິມະລະວັນຕັງ ອິຕິງວິສັງມະກະມະນຸ ສິຕະວາ ມຸນິນໂທ ຕັນເຕສະສາທະວັນຕຸເຕ ຊະຍະມັງຄະລານິ ກັດຕະວານະກັດຕະວຸທານັງ ວິໂອນາທິນິຍາ ຈິນຈາລະສຸຕະວັດທະນັງ ສາລະກາຍະມະເສສັນຕິລະສຸຕະວິທິນາ ສິຕະວາ ມຸນິນໂທ ຕັນເຕສະສາທະວັນຕຸເຕ ຊະຍະມັງຄະລານິ ສັດຈັງວິຫານະມະຕິສັດຈະກະວາຕະເກຕຸງ ອາມະວິໂລຕິຕະມະລັງ ອະຕິອັດຕະພູຕັງ ປັນຍານະຕິຕະສະວິໂຕ ສິຕະວາ ມຸນິນໂທ ຕັນເຕສະສາທະວັນຕຸເຕ ຊະຍະມັງຄະລານິ ລັນໂທປະນັນທະພູສະຄັງ ວິໂຣທັງມະເຫຕິງ ປຸດເທນະເຕນະວຸສະເກລະພະມາພະຍັນໂຕ ເຫຕຸປະຕິຕະວິທິນາ ສິຕະວາ ມຸນິນໂທ ຕັນເຕສະສາທະວັນຕຸເຕ ຊະຍະມັງຄະລານິ ໂຄຄາອະທິດຕິປຸສະທິນະສຸທັດຕະພັງ ທັງມະວິສຸດທິສຸພິນິມພິຕະກາລິຍານັງ ຍານັງອະຕິຕະວິທິນາ ສິຕະວາ ມຸນິນໂທ ຕັນເຕສະສາທະວັນຕຸເຕ ຊະຍະມັງຄະລານິ ເອຕາຕິພຸດທະຊະຍະມັງຄະລາຕະປາວາໂຍ ວັນຈະໂນ ເພມະວິນິສະລະເຕນະ ວັນເຕ ເອຕະວາຕະເກຕະວິທິນາ ນິຈຸປາ ຕະວາ ນິໂມຄັງ ສຸຂັງ ອະນິນະເມນະນະໂຍ ສະປັນໂຍ ມະຫາລາຫຸລິໂກ ນາໂຖ ຕິຕາຍະ ສັບປະປານິນັນໂທ ເວຕະວາ ປະລະມິງສາ ໂທສາໂນ ຕິໂປຍະ ໂຫນຕຸເຕ ໄຊຍະມັງຄະລາ ໄຊຍະໂພ ໂພທິຍະ ເພສາຫັງ ໄດ້ຊ່ຳນີ້ບໍ່? ຂ້ານ້ອຍຊ່ວຍບໍ່? ໂອ້ ບໍ່ຕ້ອງຊ່ວຍດອກ. ເອົາ ຈົບ ເອົາ ຊົມເຊີຍ ສາທຸ ໄປຮຽນມາຕື່ມເດີຫຼ້າເດີ. ໂອ້ ເກັ່ງ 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 ເກັ່ງ. ເອົາ ເກັ່ງ ເກັ່ງ ເກັ່ງ. ເອົາ ຝຶກເອົາເດີຫຼ້າເດີ ໄປທ່ອງໃຫ້ໄດ້ເດ້ ຢ່າພາລົ້ມໄດ໋ມື້ນັ້ນນະ. ເອົາ ເຮົາສວດມົນຕໍ່. ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ພຸດທັງ ສະຣະນັງ ຄັດສາມິ ທຳມັງ ສະຣະນັງ ຄັດສາມິ ສັງຄັງ ສະຣະນັງ ຄັດສາມິ ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ ທຸຕິຍຳປິ ສັງ ສະຣະນັງ ຄັດສາມິ ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ ປານາຕິປາ ລະມະນີ ສິກຂາປະທັງ ສະມາທິຍາມິ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ກາເມສຸມິດສາຈາລາ ເວລະມະນີ ສະມາທິຍາມິ ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ ສຸລາເມລະຍະມັດສະປະມາ ທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິຕິປິໂສ ພະຄະວາ ມາສຳພຸດໂທ ວິຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ. ສະຫວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ບຸລະປາລະສະມິງ ພະພຸດທະກຸນະ ບຸລະປາລະສະມິງ ພະທຳເມຕັງ ບຸລະປາລະສະມິງ ພະສັງຄານັງ ດຸກຂະໂລຄະພະຍັງ ອະພິວັນຊະເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜ່ ມິວັນຊະເຍ ສັບພະທະນັງ ສັບພະລາພັງ ອະພະວັນຕຸ ເມ ຣັກຂັນຕຸ ສຸຣັກຂັນຕຸ ອະຄະເນລະສະມິງ ພະພຸດທະກຸນະ ອະຄະເນລະສະມິງ ພະທຳເມຕັງ ອະຄະເນລະສະມິງ ພະສັງຄານັງ ດຸກຂະໂລຄະພະຍັງ ເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜ່ ຈັງໄລ ອະພິວັນຊະເຍ ສັບພະທະນັງ ສັບພະລາພັງ ອະພະວັນຕຸ ເມ ຣັກຂັນຕຸ ສຸຣັກຂັນຕຸ ທັກສິນລະສະມິງ ພະພຸດທະກຸນະ ທັກສິນລະສະມິງ ພະທຳເມຕັງ ທັກສິນລະສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນ ສະພະໂທ ສະພະໂສ ສະພະໂລ ສະພະໄພ ສະພະເຄາະ ສະເໜ່ຈັງໄຣ ອະພິວັນໄຊເຍ ສະພະທານັງ ສະພະລາພັງ ອະພະວັນຕຸເມ ລາຄັນຕຸ ສຸລາຄັນຕຸ ອະຄັນໂຫລະນີ ຣະສະມິງ ພະພຸດທະກຸນາ ໂຫລະນີ ຣະສະມິງ ພະທຳເມຕັງ ໂຫລະນີ ພະສັງຄານັງ ທຸກຂະໂລກະພະຍັງ ອະພິວັນໄຊເຍ ສະພະໂທ ສະພະໂສ ສະພະໂລ ສະພະໄພ ສະພະເຄາະ ຈັງໄຣ ອະພິວັນໄຊເຍ ສະພະທານັງ ສະພະພັງ ອະພະວັນຕຸເມ ລາຄັນຕຸ ສຸລາຄັນຕຸ ປັດຈິມຣະສະມິ ພະພຸດທະກຸນາ ປັດຈິມຣະສະມິ ພະທຳເມຕັງ ປັດຈິມຣະສະມິ ພານັງ ທຸກຂະໂລກະພະຍັງ ອະພິວັນໄຊເຍ ສະພະໂທ ສະພະໂສ ສະພະໂລ ສະພະໄພ ສະພະເຄາະ ສະເໜ່ຈັງໄຣ ອະພິວັນໄຊເຍ ສະ ທານັງ ສະພະລາພັງ ອະພະວັນຕຸເມ ລາຄັນຕຸ ສຸລາຄັນຕຸ ພະຍາຣະສະມິ ພະພຸດທະກຸນາ ພະຍາຣະສະມິ ບາລະເມຕັງ ພະຍາຣະສະມິ ພະສັງຄານັງ ທຸກຂະໂລກະພະຍັງ ໄຊເຍ ສະພະໂທ ສະພະໂສ ສະພະໂລ ສະພະໄພ ສະພະເຄາະ ສະເໜ່ຈັງໄຣ ອະພິວັນໄຊເຍ ສະພະທານັງ ສະພະວັນຕຸເມ ລາຄັນຕຸ ສຸລາຄັນຕຸ ອຸດອນຣະສະມິ ພະພຸດທະກຸນາ ອຸດອນຣະສະມິ ພະທຳເມຕັງ ອຸດອນຣະສະມິ ພະສັງຄານັງ ທຸກຂະໂລກະພະຍັງ ວິວັນໄຊເຍ ສະພະໂທ ສະພະໂສ ສະພະໂລ ສະພະໄພ ສະພະເຄາະ ໄລ ອະພິວັນໄຊເຍ ສະພະທານັງ ສະພະລາພັງ ອະພະວັນຕຸເມ ລາຄັນຕຸ ຕົວ ອິສາລະສະມິ ພະພຸດທະກຸນາ ອິສາລະສະມິ ພະສັງຄານັງ ທຸກຂະໂລກະພະຍັງ ອະພິວັນໄຊເຍ ສະພະໂທ ສະພະໂສ ສະພະໂລ ສະພະໄພ ສະພະເຄາະ ວິວັນໄຊເຍ ສະພະທານັງ ສະພະລາພັງ ພະວັນຕຸ ເມ ຣັກຂັນຕຸ ສຸຣັກຂັນຕຸ ປະກາລັດສະມິ ພະພຸດທະກຸນັງ ອາກາລັດສະມິ ພະທຳເມຕັງ ອາ ພະສັງຄານັງ ທຸກຂະໂລກະພະຍັງ ວິວັດໄຊເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜ່ຈັງໄລ ວິວັດໄຊເຍ ສັບພະທະນັງ ສັບພັງ ພະວັນຕຸ ເມ ຣັກຂັນຕຸ ສຸຣັກຂັນຕຸ ປະທະວິງ ລັດສະມິ ພະພຸດທະກຸນັງ ປະທະວິງ ລັດສະມິ ພະທຳເມຕັງ ປະທະວິງ ລັດສະມິ ພະສັງຄານັງ ທຸກຂະໂລກະພະຍັງ ວິວັດ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜ່ຈັງໄລ ວິວັດໄຊເຍ ສັບພະທານັງ ສັບ ພະວັນຕຸ ເມ ຣັກຂັນຕຸ ສຸຣັກຂັນຕຸ ອິມັດສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນຫຼັກກຳແພງແກ້ວ ມາປ້ອງກັນລ້ອມລ້ອມລອບກອບທົ່ວ ອະນັດຕາ ລາຊະເສມານາເຂເຕ ສະມັນຕາ ສັດທະໂຍ ຊະນະສັດຕະສະຫັດສານິ ພຸດທາຈາລະປະລິເຂເຕ ຣັກຂັນຕຸ ສຸຣັກຂັນຕຸ ອິມັດສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ກຳແພງແກ້ວທັງເຈັດຊັ້ນ ລ້ອມລອບຄອບທົ່ວ ອະນັດຕາ ລາຊະເສມານາເຂເຕ ສະມັນຕາ ສັດທະໂຍ ຊະນະສັດຕະສະຫັດສານິ ທຳມະລະປະລິເຂເຕ ຣັກຂັນຕຸ ສຸຣັກຂັນຕຸ ອິມັດສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນຫຼັກກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມລ້ອມລອບຄອບທົ່ວ ອະນັດຕາ ລາຊະເສມານາເຂເຕ ສະມັນຕາ ສັດທະໂຍ ຊະນະສັດຕະສະຫັດສານິ ທຳມະຈາລະປະລິເຂເຕ ຣັກຂັນຕຸ ສຸຣັກຂັນຕຸ ອິມັດສະມິງ ຈັກກະວານທັງແປດທິດ ປະສິດທິ ຈົ່ງມາເປັນກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມລ້ອມລອບຄອບທົ່ວ ອະນັດຕາ ລາຊະເສມານາເຂເຕ ສະມັນຕາ ສະຕະໂຍຊະນະສະຕະສະຫັດ ນິປັດເຈກະພຸດທາ ຊາລະປະລິ ລາຂັນຕຸ ສຸລາຂັນຕຸ ອິມະສະມິງ ໂມ ພົນຈັກກະວານທັງແປດທິດ ປະສິດທິ ກຳແພງແກ້ວ ລັນເຈດສານ ມາປ້ອງກັນລ້ອມລ້ອມ ຮອບຄອບທົ່ວອະນັດຕາ ລາຊະເສມານາເຂເຕ ສະມັນຕາ ສະຕະໂຍຊະນະສະຕະສະຫັດສານິ ສັງຄາຊາລະປະລິເຂເຕ ລາຂັນຕຸ ສຸລາຂັນຕຸ ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ບາຫູ ຫະຕິ ພຸດທັງ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍະ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະມະນິມາມະ ພຸດທັດສະສະວະໂຫ ສຳປະຕິສາມິ ເພັງ ພາຫາ ເລືອເລືອ ສຳປະຈິດສາມິ ນາສັງສີໂມ ພົມມາ ຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ເທວາ ລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ຕິ ພຸດທະມະຫາຫູ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະສາ ວິລະທາສີ ວິລະ ວິລະອິດທິໂຍ ພຸດທັດສະມະນິມາມະ ພຸດທັດສະສະວະໂຫ ສຳປະຕິສາມິ ເພັງເພັງ ພາພາ ຫາຫາ ເລືອເລືອ ສຳປະຈິດສາມິ ນາສັງສີໂມ ພົມມາ ວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາ ວັນຕຸ ເມ ມິເຕ ບາຫູ ຫະຕິ ພຸດທະມະຫາຫູ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະຫິງ ສາ ວິລາທາສີ ສາ ວິລາອິດທິໂຍ ພຸດທັດສະມະນີ ມະມະ ພຸດທັດສະ ສະວະໂຫ ສັມປະຕິດສາມິ ເພັງ ເພັງ ພາ ປາ ຫາ ຫາ ເລີ ເລີ ອິຕິປິໂສ ວິເສເສຫິ ອິເສເສ ພຸດທະນາມິ ອິ ອິເມນະ ພຸດທະຕັງ ໂສ ອິ ຫິ ໂສ ຕັງ ພຸດທະປີຕິ ອິ ອິຕິປິໂສ ວິເສເສຫິ ອິເສເສ ພຸດທະນາມິ ອິ ອິເມນະ ພຸດທະຕັງ ໂສ ອິ ຫິ ໂສ ຕັງ ພຸດທະປີຕິ ອິ ອິຕິປິໂສ ວິເສເສຫິ ອິເສເສ ພຸດທະນາມິ ອິ ອິເມນະ ພຸດທະຕັງ ໂສ ອິ ຫິ ໂສ ຕັງ ພຸດທະປີຕິ ສັບເພ ສັດຕາ ສັດທາ ອະເວລາ ສຸຂະຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ ກະຕັງ ປຸນຍັງ ພະລະ ໄມຫັງ ສັບເພ ພາຄີ ພະວັນຕຸ ເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີ້ນ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາຄາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ສາທຸ. ໜຶ່ງ ສອງ ສາມ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ ສາທຸ. ຫັນໜ້າໄປໃຫ້ລູກໂຈລູກເນນ. ຕຽມພ້ອມ ໜຶ່ງ ສອງ ສາມ. ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ. ຫັນໜ້າໃຫ້ແມ່ອອກກາບ. ຕຽມພ້ອມ ໜຶ່ງ ສອງ ສາມ. ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ. ຕັ້ງຈິດຕັ້ງໃຈຮັບພອນ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍາດນ້ຳ ດຸກຂະພັດຕາ ຍາພັດຕາ ຈະ ນິບພະຍາ ໂສກະພັດຕາ ຈະ ນິໂສກາ ໂຫນຕຸ ສັບເພ ນິໂນ ເອຕາວະຕາ ຈະ ອັມເມຫິ ສຳປະທັງ ປຸນຍະສຳປະທາ ສັບເພ ອະນຸໂມທັນຕຸ ສາທຸ. ຂໍອະນຸໂມທະນາບຸນກັບອອກຕົນຍາດໂຍມເດີ ແລ້ວກໍອະນຸໂມທະນາບຸນກັບເຈົ້ານຳ ເຈົ້າສັດທານຳປານະເນາະ. ມື້ນີ້ຜູ້ໃດອະ? ແມ່ບຸນບໍ? ແມ່ບຸນວ່າແມ່ມີ? ສາທຸ ສາທຸ. ໂອ້ ບໍ່ໄຫວ ສວດຢູ່ໃນນີ້ນະ ເມື່ອຍເນາະ. ສຽງມັນບໍ່ອັນນັ້ນນະ ໂປ້ ມັນອັບໆ ແລ້ວມັນ ມື້ອື່ນສາລາໃຫຍ່ເອົາບັດນີ້ນະ. ປ້າ ມື້ອື່ນນີ້ສວດມົນລວມໄດ໋ ມື້ວັນພະຫັດເດ້. ຕຽມໃຫ້ແມ່ອອກອອກກ່ອນລະ.